ະຊາທິປະໄຕຕ້ອງເຂົ້າໃຈຄວາມໝາຍມັນ ໂດຍຕາມທິດສະດີນັ້ນ ຄົນໃນຊາດຕ້ອງເປັນໃຫຍ່. ແຕ່ຢູ່ບ້ານຂ້ອຍ ບັກຫຳນ້ອຍ ຄົນຈັ່ງໄຫ້ ມັນບອກປະຊາທິປະໄຕ ແຕ່ມີໄດ້ພຽງພັກດຽວ. ປະຊາທິປະໄຕຕ້ອງເຂົ້າໃຈຢ່າສັບສົນ ບໍ່ແມ່ນຍຶດຖືຕົວບຸກຄົນ ນະໂຍບາຍຕ້ອງ ໂອເຄ ຂອບໃຈ ຂອບໃຈທາງເຕັກນິກສຽງເນາະ. ສະບາຍດີພໍ່ແມ່ພີ່ນ້ອງລາວເຮົາທັງພາຍໃນ ແລະ ກະຕ່າງປະເທດ ພ້ອມດ້ວຍຄະນະກະບອກສຽງ ທຸກໆກະບອກສຽງທີ່ຢູ່ນອກປະເທດ ທີ່ຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນຢູ່ພາຍໃນປະເທດ ທີ່ເຄົາລົບ ແລະ ຮັກແພງທຸກທ່ານເນາະ. ມື້ນີ້ພວກເຮົາຄະນະສຽງປະຊາທິປະໄຕລາວກໍໄດ້ມາພົບພໍ້ກັບພໍ່ແມ່ພີ່ນ້ອງ ຕາມທີ່ຂ້າພະເຈົ້າໄດ້ລັງເສດໄປນັດໝາຍໄວ້, ແຕ່ວ່າກະຕ້ອງຂໍອະໄພ ກະມີບັນຫາທາງເຕັກນິກໜ້ອຍໜຶ່ງ, ພວກເຮົາກະໄດ້ຊ້າໄປ 20 ນາທີເນາະ, ແທນທີ່ຈະເລີ່ມ 9 ໂມງແລງ ແຕ່ພວກເຮົາກະມາເລີ່ມ 9 ໂມງ 10 ກວ່ານາທີ 20 ນາທີເນາະ, ກະບໍ່ເປັນຫຍັງ. ຈັ່ງໃດກະດີໃຈທີ່ໄດ້ມາ ມີໂອກາດຍັງໄດ້ກັບຄືນມາພົບພໍ້ກັບພໍ່ແມ່ພີ່ນ້ອງລາວເຮົາອີກເທື່ອໜຶ່ງ. ເຊິ່ງວ່າຢູ່ໃນໜ້າຈໍມື້ນີ້ ຮ່ວມກັບຂ້າພະເຈົ້າ ສົມເພັດ ວັດທະນູ ກໍຍັງມີຍາເອື້ອຍສາຍສະໝອນ ດິດທະວົງເນາະ, ເຊິ່ງເປັນພິທີກອນປະຈຳລາຍການຄະນະສຽງປະຊາທິປະໄຕລາວຂອງພວກເຮົາຕະຫຼອດມາ. ຂ້າພະເຈົ້າກໍຂໍຖາມສະບາຍດີຍາເອື້ອຍສາຍສະໝອນ ດິດທະວົງເນາະ. ສະບາຍດີຍາເອື້ອຍ. ສະບາຍດີທ່ານສົມເພັດ. ເປັນແນວໃດ ດິນຟ້າອາກາດຢູ່ທາງພາກໃຕ້? ຂ້ອຍຢູ່ ອາກາດງາມຫຼາຍເດີ. ເຈົ້າ ອາກາດງາມຫຼາຍ. ຄິດຮອດພີ່ນ້ອງບ້ານເຮົາເນາະ. ໂດຍ ກະຂອບໃຈເນາະ, ມື້ນີ້ພວກເຮົາກະໄດ້ກັບມາພົບກັບພໍ່ແມ່ພີ່ນ້ອງລາວເຮົາອີກເທື່ອໜຶ່ງ ຍາເອື້ອຍສາຍສະໝອນ. ກະຄັນຍາເອື້ອຍສາຍສະໝອນ ກະຂໍເຊີນເນາະ ຖາມສະບາຍດີພໍ່ແມ່ພີ່ນ້ອງລາວເຮົາ ຂໍເຊີນ. ເຈົ້າ ຂອບໃຈທ່ານສົມເພັດ. ຂໍຖາມສະບາຍດີພໍ່ແມ່ພີ່ນ້ອງ ຢູ່ທາງໃກ້ ແລະ ທາງໄກ ທີ່ກຳລັງຕໍ່ສູ້ກັບພວກພັກລັດເນາະ ເພື່ອໃຫ້ໄດ້ປະຊາທິປະໄຕ. ຂໍຖາມສະບາຍດີທຸກທ່ານທີ່ຮັກແພງ. ຂໍຖາມສະບາຍດີຄຸນພໍ່ຄຸນແມ່ ຄູບາອາຈານທີ່ເຄົາລົບຮັກແພງ ແລະ ນັບຖື. ພິເສດ ຂໍຖາມສະບາຍດີທ່ານສົມເພັດເນາະ, ບໍ່ເຫັນກັນດົນລະ. ຖາມສະບາຍດີ. ຂອບໃຈທ່ານເຕັກນິກຊຽນຄືກັນເດີ. ໂດຍ ກໍຂອບໃຈຍາເອື້ອຍສາຍສະໝອນ ດິດທະວົງເນາະ. ພວກເຮົາກໍມີຄວາມດີໃຈເນາະ ທີ່ລາຍການຄະນະສຽງປະຊາທິປະໄຕຂອງພວກເຮົາຍັງໄດ້ດຳເນີນຕໍ່, ຍັງໄດ້ຮັບການສະໜັບສະໜູນຈາກພໍ່ແມ່ພີ່ນ້ອງ ແລະ ກໍມວນຊົນທີ່ຕິດຕາມລາຍການຂ່າວຂອງພວກເຮົາ. ຈັ່ງຊັ້ນໃນມື້ນີ້ ຍາເອື້ອຍສາຍສະໝອນ, ພວກເຮົາພ້ອມດ້ວຍຄະນະກໍໄດ້ຈັດຕຽມມາຢູ່ສອງຫົວຂໍ້ເນາະ ທີ່ວ່າເຮົາຢາກເອົາມາເວົ້າແບ່ງປັນກັບພໍ່ແມ່ພີ່ນ້ອງລາວເຮົາທັງພາຍໃນ ແລະ ກະຕ່າງປະເທດ. ຈັ່ງຊັ້ນ ໃນຂະນະດຽວກັນເນາະ ຂ້າພະເຈົ້າ ສົມເພັດ ວັດທະນູ ແລະ ກະພ້ອມດ້ວຍຍາເອື້ອຍສາຍສະໝອນ ດິດທະວົງ ກໍຂໍເຊີນພໍ່ແມ່ພີ່ນ້ອງລາວເຮົາທີ່ຕິດຕາມຮັບຊົມຮັບຟັງລາຍການຄະນະສຽງປະຊາທິປະໄຕລາວຂອງພວກເຮົາ ມາແບ່ງປັນຄວາມຄິດຄວາມເຫັນຮ່ວມກັບພວກເຮົາ, ຂຽນຄອມເມັນລົງຢູ່ໃນລາຍການຂອງພວກເຮົາເນາະ. ສິ່ງໃດທີ່ພວກທ່ານຮູ້ ແລະ ກໍມີຄວາມຄິດຄວາມເຫັນຮ່ວມກັບພວກເຮົາ ຢູ່ໃນປະເດັນທີ່ພວກເຮົາຈະຍົກຂຶ້ນມາເວົ້າໃນມື້ນີ້ ນຳສະເໜີກັບພໍ່ແມ່ພີ່ນ້ອງລາວເຮົາໃນມື້ນີ້ ກໍມີຢູ່ສອງປະເດັນ. ປະເດັນທີໜຶ່ງ ກໍຄືວ່າ ໃຜເປັນຜູ້ມີສິດເປັນເຈົ້າຂອງທີ່ດິນໃນ ສປປ ລາວ? ໃຜເປັນຜູ້ມີສິດເປັນເຈົ້າຂອງທີ່ດິນໃນ ສປປ ລາວ? ນີ້ແມ່ນຂໍ້ທີໜຶ່ງທີ່ພວກເຮົາຈະຍົກມາເວົ້າເນາະ, ຍົກມານຳສະເໜີສົນທະນາກັບພໍ່ແມ່ພີ່ນ້ອງ. ແລ້ວກໍປະເດັນທີສອງ ຄືວ່າ ຄູອາສາກັບການສຶກສາຢູ່ໃນ ສປປ ລາວເນາະ. ຈັ່ງຊັ້ນວ່າໃນມື້ນີ້ນີ້ ພວກເຮົານຳເອົາສອງປະເດັນນີ້ທີ່ມາສະເໜີກັບພໍ່ແມ່ພີ່ນ້ອງ ເນື່ອງຈາກວ່າພວກເຮົາກໍເຫັນວ່າໃນ 50 ປີຜ່ານມາ ພັກລັດເນາະ ເປັນພັກຜະເດັດການ ພັກໂທນພັກດຽວ ທີ່ຄອບງຳຢູ່ໃນ ສປປ ລາວນັ້ນ ພຽງແຕ່ຜູ້ດຽວ ເປັນເວລານານເຖິງ 50 ປີແລ້ວ. ແລ້ວເຮົາບໍ່ໄດ້ເຫັນວ່າສະພາບການບ້ານເມືອງຂອງພວກເຮົາເນາະ ມີຄວາມຈະເລີນຮຸ່ງເຮືອງເຫຼື້ອມໃສ ແລະ ກໍດີຂຶ້ນ. ແຕ່ພວກເຮົາມອງເຫັນ ສິ່ງທີ່ພວກເຮົາເຫັນໃນໄລຍະ 50 ປີ ຄືໃນທາງກົງກັນຂ້າມ ເຊິ່ງວ່າປະເທດຊາດມີຄວາມລົ້ມຈົມເນາະ, ເຖິງຈະມີການສ້າງສະພານຂົວຂ້າມແມ່ນ້ຳຂອງໄປປະເທດໄທກໍດີ, ເຖິງຈະມີການລົງທຶນ ສ້າງທາງລົດໄຟຄວາມໄວສູງຢູ່ໃນ ສປປ ລາວ ກໍດີເນາະ, ແຕ່ອີກທາງດ້ານໜຶ່ງ ໃນການສັນຈອນໄປມາພາຍໃນປະເທດ ເສັ້ນທາງກໍເປ່ເພ ໂດຍທີ່ບໍ່ມີການສ້ອມແປງໃຫ້ໄດ້ມາດຕະຖານເນາະ ໃນໄລຍະ 50 ປີ. ເປັນຈັ່ງຊັ້ນຈຶ່ງວ່າ ພົນລະເມືອງລາວເຮົາຢູ່ໃນລະບົບການປົກຄອງຜະເດັດການພັກໂທນພັກດຽວ ໂດຍທີ່ບໍ່ມີພັກຝ່າຍຄ້ານເປັນຜູ້ຕໍ່ລອງ ຫຼືວ່າຕ້ານກັບແນວຄິດອັນໃດທີ່ວ່າ ນະໂຍບາຍອັນໃດທີ່ວ່າມັນຜິດຕໍ່ສິນລະທຳ ຫຼືວ່າມັນຈະບໍ່ເປັນນະໂຍບາຍທີ່ນຳພາປະເທດຊາດນັ້ນໄປສູ່ຄວາມຈະເລີນສີວິໄລໄດ້ນັ້ນ ກໍບໍ່ມີພັກໃດທີ່ສາມາດຕ້ານໄດ້ເນາະ ເພາະວ່າເພິ່ນປົກຄອງດ້ວຍພັກໂທນພັກດຽວເນາະ. ຈັ່ງຊັ້ນ ພວກຂ້າພະເຈົ້າ ຄະນະສຽງປະຊາທິປະໄຕລາວ ຈຶ່ງໄດ້ເວົ້າເລື້ອຍໆ ເວົ້າມາຕະຫຼອດເນາະ ກ່ຽວກັບລະບົບການປົກຄອງຢູ່ໃນ ສປປ ລາວ. ພວກເຮົາກໍຈັບຕາເບິ່ງມາຕະຫຼອດ. ຈັ່ງຊັ້ນວ່າມື້ນີ້ກໍອີກມື້ໜຶ່ງທີ່ພວກເຮົາຈະນຳມາເວົ້າບັນຫາຂອງໃນ ສປປ ລາວ. ກ່ອນອື່ນເນາະ ກໍຂໍສະແດງຄວາມເສຍໃຈໄປເຖິງພໍ່ແມ່ພີ່ນ້ອງລາວເຮົາຢູ່ທາງແຂວງເຊກອງເນາະ ເຊິ່ງວ່າຖືກທາງນ້ຳຖ້ວມເນາະ ທີ່ອາດຈະຝົນຕົກແຮງ ແລ້ວກໍຊິແມ່ນການປ່ອຍນ້ຳອອກຈາກເຂື່ອນຂອງຫວຽດນາມແດ່ ຂອງ ສປປ ລາວແດ່ ຈຶ່ງວ່າເຮັດໃຫ້ນ້ຳເຂົ້າໄປຖ້ວມຄົວ ຫຼືວ່າບ້ານເຮືອນຂອງປະຊາຊົນເນາະ ກໍເຮັດໃຫ້ຜົນລະປູກ ສັດລ້ຽງເສຍຫາຍ ຫຼືວ່າບ້ານເຮືອນຂອງປະຊາຊົນເສຍຫາຍ. ອັນນີ້ກໍຂໍສະແດງຄວາມເສຍໃຈໄປນຳຍັງພໍ່ແມ່ພີ່ນ້ອງປະຊາຊົນທາງແຂວງເຊກອງ. ມາເຂົ້າປະເດັນກັນເນາະ ທີໜຶ່ງ ເພາະວ່າພວກເຮົາກໍມີເວລາບໍ່ຫຼາຍ ຈະໄດ້ຢູ່ຮ່ວມກັບພໍ່ແມ່ພີ່ນ້ອງໃນມື້ນີ້ ກໍຫຼາຍສຸດກໍແມ່ນ 50 ນາທີເນາະ. ຂ້າພະເຈົ້າຢາກ ກ່ອນຈະເຂົ້າປະເດັນເນາະ ໃຜມີສິດເປັນເຈົ້າຂອງທີ່ດິນໃນ ສປປ ລາວ ເນາະ? ອັນນີ້ທຸກຄົນກໍຄົງຮູ້ຢູ່ແລ້ວວ່າ ພວກຂ້າພະເຈົ້າກໍໄດ້ເຄີຍນຳສະເໜີເລື້ອຍໆວ່າ ໃນລະບອບພັກໂທນພັກດຽວ ລະບອບການປົກຄອງຂອງລັດທິຄອມມູນິດນັ້ນ ກໍມີແຕ່ພັກລັດເທົ່ານັ້ນທີ່ມີສິດເປັນເຈົ້າຂອງແຜ່ນດິນ ກະຖືກຳມະສິດແຕ່ພຽງຄົນດຽວ. ຊຶ່ງວ່າຜ່ານມາເຮົາກໍເຫັນ ມີແຕ່ພັກລັດເທົ່ານັ້ນທີ່ມີສິດຂາຍຜືນແຜ່ນດິນຂອງປະເທດລາວໃຫ້ນາຍທຶນໜ້າເລືອດຕ່າງຊາດມາຕະຫຼອດ 50 ປີ. ແລ້ວນອກຈາກການທີ່ວ່າພັກລັດຂາຍດ້ວຍຕົວເອງແລ້ວ ກໍຍັງແບ່ງປັນໃຫ້ໂຄງການຕ່າງໆ ທີ່ວ່າເປັນໂຄງການທີ່ດິນຈັດສັນບໍ ອີ່ຫຍັງຕ່າງໆເນາະ ຂາຍທີ່ດິນໃຫ້ກັບພົນລະເມືອງລາວ. ແຕ່ວ່າມັນກໍມີຊ່ອງໂຫວ່ຂອງກົດໝາຍທີ່ເຮັດໃຫ້ຊາວຕ່າງຊາດນັ້ນສາມາດຊື້ໄດ້ໃນດ້ານແອບແຝງເຂົ້າໄປ ອາໄສຊ່ອງໂຫວ່ທາງດ້ານກົດໝາຍ ແອບແຝງເຂົ້າໄປຊື້ທີ່ດິນຂອງບໍລິສັດທີ່ວ່າມີປະມູນທີ່ດິນຈັດສັນຂາຍບໍ ອີ່ຫຍັງຕ່າງໆເນາະ ນັ້ນເນາະ. ແຕ່ວ່າອັນນັ້ນກໍສ່ວນໜຶ່ງ ຊຶ່ງວ່າເປັນເກີດມາຈາກການສໍ້ໂກງຂອງພັກລັດ ຂອງຄົນໃນພັກໃນລັດທີ່ມີການສໍ້ໂກງເນາະ ໃຊ້ອຳນາດເໜືອໜ້າທີ່ສໍ້ໂກງຂາຍສຳປະທານ ຫຼືວ່າຮັບເງິນຊື້ຈ້າງສິນບົນຈາກບໍລິສັດຕ່າງໆ ແລ້ວກໍອະນຸມັດໃຫ້ເຂົາເຈົ້າໄປສາມາດຈັດສັນທີ່ດິນຂາຍໄດ້ຕາມອຳເພີໃຈເນາະ. ຈັ່ງຊັ້ນເລື່ອງນີ້ເຮົາກໍຍົກຂຶ້ນມາເວົ້າ ຄື ຍາເອື້ອຍສາຍເນາະ ພວກເຮົາໄດ້ຕຽມມາຄລິບວິດີໂອ ໄດ້ສົ່ງໃຫ້ທາງເຕັກນິກສຽງເພິ່ນ ກໍຢາກໃຫ້ເພິ່ນເປີດໃຫ້ພໍ່ແມ່ພີ່ນ້ອງເຮົາເບິ່ງວ່າ ພົນລະເມືອງລາວທີ່ຢູ່ມາ 50 ປີ ທີ່ເຂົາເຈົ້າຢູ່ໃນເຂດຫ່າງໄກສອກຫຼີກ ໄກຕົວເມືອງໃຫຍ່ນັ້ນ ໄດ້ຮັບຜົນກະທົບແນວໃດກ່ຽວກັບເລື່ອງທີ່ດິນເນາະ. ກໍມີຢູ່ ຂໍຄວາມຮ່ວມມືທາງເຕັກນິກສຽງເພິ່ນເນາະ ຢາກໃຫ້ເພິ່ນເປີດຄລິບໂຕນີ້ມາ ເພື່ອວ່າເຮົາຊິບໍ່ໄດ້ເວົ້າປາກເປົ່າ. ເພາະໃນໄລຍະທີ່ທາງເຕັກນິກສຽງເພິ່ນໄດ້ກຳລັງຊອກຄລິບຢູ່ເນາະ ຄລິບທີ່ພວກເຮົາສົ່ງໃຫ້ຫັ້ນ ຍາເອື້ອຍສາຍສະໝອນມີຫຍັງບໍ່ຢາກໂອ້ລົມກັບພໍ່ແມ່ພີ່ນ້ອງ? ໂຕນີ້ນີ້ຊິແມ່ນສຳລັບປະເດັນທີສອງເນາະ ສຳລັບຄລິບນີ້ ທາງເຕັກນິກສຽງຂໍໂທດທີ່ເອົາຄລິບຂຶ້ນມາບໍ່ຖືກເນາະ ຄລິບກ່ອນໜ້າຫັ້ນ ຄລິບຂ້າງເທິງເນາະ ຄລິບຂ້າງເທິງສອງຄລິບ. ຄວາມຈິງກໍມີຫຼາຍໆທ່ານເນາະ ຍາເອື້ອຍສາຍສະໝອນ ຫຼາຍໆທ່ານເພິ່ນກໍຊິເຫັນແລ້ວຢູ່ໃນເຟສບຸກ ຂ້າພະເຈົ້າກໍເຄີຍປັກແບ່ງປັນອອກມາ ແລ້ວກໍຫຼາຍໆທ່ານແບ່ງປັນໄປກັນທົ່ວໂລກແລ້ວ ເພື່ອໃຫ້ເຫັນສະພາບການຢູ່ໃນ ສປປ ລາວ ນັ້ນວ່າ ຊີວິດການເປັນຢູ່ຂອງຄົນໃນຊົນນະບົດນັ້ນເປັນແນວໃດເນາະ ໄດ້ຮັບຜົນກະທົບແບບໃດ ເຮັດຮົ້ວສວນຂຶ້ນມາ ເຮັດສວນມັນສວນຫຍັງກໍຕາມເນາະ ກໍຖືກການບຸກລຸກຈາກເຈົ້າໜ້າທີ່ ຈາກນາຍທຶນຈີນແດງເນາະ. ນາຍທຶນໜ້າເລືອດຈີນແດງທີ່ພັກລັດເປັນຄົນເອົານາຍທຶນຈຳພວກນັ້ນເຂົ້າມາບຸກລຸກພື້ນແຜ່ນດິນ, ເອົາເຂົ້າມາແລ້ວໃຫ້ເຂົາມາຊື້ດິນສຳລັບປູກສວນກ້ວຍ, ສວນມັນເນາະ, ເຮັດບ້ານຈັດສັນຕ່າງໆ, ກໍແມ່ນພັກລັດເປັນຜູ້ເອົານາຍທຶນພວກນັ້ນເຂົ້າມາ ແລ້ວກໍຍຶດເອົາດິນໄຮ່ດິນນາປະຊາຊົນນີ້, ດິນສວນຂອງ ຮົ້ວສວນຂອງປະຊາຊົນນີ້ ໄປຂາຍໃຫ້ພວກນາຍທຶນໜ້າເລືອດຕ່າງຊາດຈຳພວກນັ້ນ, ເຮັດໃຫ້ເຂົາເຈົ້າຫັ້ນມີສິດຢູ່ເໜືອຄົນລາວ. ຈັ່ງຊັ້ນ ບັດນີ້ເມື່ອວ່າພົນລະເມືອງລາວຫັ້ນ ຫາກຕໍ່ສູ້ຮຽກຮ້ອງເນາະ, ຕໍ່ສູ້ກັບພວກນາຍທຶນດ້ວຍຕົວເອງເດ້ເນາະ, ໄປຕໍ່ວ່າກັບພວກນາຍທຶນຕົວເອງ, ຮຽກຮ້ອງເຖິງພາກລັດຖະບານໃຫ້ການຮ່ວມມື, ໃຫ້ການປົກປ້ອງສິດທິຂອງພົນລະເມືອງລາວ, ແຕ່ເຂົາເຈົ້າກໍບໍ່ໄດ້ຮັບເນາະ. ຈັ່ງຊັ້ນວ່າ ເຮົາມາຟັງນຳກັນ, ມາເບິ່ງນຳກັນເລັກໆນ້ອຍໆ ສຳລັບຄລິບນີ້. ມັນເປັນຄວາມເຈັບແສບຂອງຄົນລາວທີ່ທໍລະມານຢູ່ກັບສະພາບແບບນີ້. ທາງສະພາ ໃຫ້ເພິ່ນຊ່ອຍແດ່ ໃຫ້ເບິ່ງແດ່ ປະຊາຊົນໃນບ້ານໜອງບົວນ້ອຍເດີ ແຂວງສາລະວັນ ເມືອງສາລະວັນ ໃຫ້ເພິ່ນເບິ່ງແດ່ນີ້. ຈະມາຕີໜ້າຂ້ອຍເດີ ບໍ່ມີວຽກມີງານມາຕີໜ້າຂ້ອຍນີ້. 你扒嘛，扒嘛，再扒一下嘛，谁再扒嘛？啊，谁再来扒一下的？ ກໍໂອເຄເນາະ ທ່ານເຕັກນິກສຽງ ສຳລັບຄລິບເນາະ ເຮົາກໍມາຢຸດຄລິບນີ້ໄວ້ນີ້ ຈັ່ງຊີ້ແຫຼະ ພໍ່ແມ່ພີ່ນ້ອງລາວເຮົາທັງພາຍໃນ ແລະ ຕ່າງປະເທດ ໂດຍສະເພາະຢູ່ພາຍໃນປະເທດເນາະ ສິ່ງທີ່ວ່າຂ້າພະເຈົ້າໄດ້ເວົ້າໄປ ໄດ້ກ່າວໄປເບື້ອງຕົ້ນເນາະວ່າ ໃນລະບອບຜະເດັດການພັກໂທນພັກດຽວ ຊຶ່ງວ່າມີພັກປະຊາຊົນປະຕິວັດລາວເປັນແກນນຳແຕ່ພຽງຜູ້ດຽວ ທີ່ເພິ່ນບັນທຶກໄວ້ຢູ່ໃນລັດຖະທຳມະນູນຂອງ ສປປ ລາວເນາະ ຍາວິສາຍ ໃນມາດຕາ 3 ຈັ່ງຊັ້ນວ່າ ພັກລັດເທົ່ານັ້ນທີ່ມີສິດຂາຍຜືນແຜ່ນດິນຂອງປະເທດຊາດມາ 50 ປີແລ້ວ ເຮັດໃຫ້ພົນລະເມືອງລາວນີ້ໄດ້ຮັບຄວາມທຸກຍາກລຳບາກ ບໍ່ມີທີ່ດິນປູກຝັງ ບໍ່ມີທີ່ດິນສຳລັບປຸກທີ່ຢູ່ອາໄສເນາະ ສ້າງທີ່ຢູ່ອາໄສ. ເຖິງຈະມີ ຍາວິສາຍ ກໍແມ່ນຕ້ອງໄປຊື້ຕໍ່ຈາກພວກນາຍທຶນທີ່ໄປຊື້ຈ້າງພາກລັດ ແລ້ວເຮັດໂຄງການປະມູນທີ່ດິນອອກມາແບ່ງດິນເປັນຕອນເປັນຕອນຂາຍເນາະ. ແປວ່າຄົນທີ່ຮັບຜິດຊອບຢູ່ໃນອັນກະຊວງນັ້ນເນາະ ເປັນຜູ້ເຊັນຜ່ານ ເຊັນອະນຸມັດ ບໍ່ວ່າໃຫ້ພວກນາຍທຶນໜ້າເລືອດຕ່າງຊາດທີ່ເຂົ້າມາລົງທຶນຢູ່ໃນ ສປປ ລາວ ຫຼືວ່າບໍລິສັດຕ່າງໆທີ່ໄປປະມູນເອົາທີ່ດິນມາເຮັດທີ່ດິນຈັດສັນຂາຍໃຫ້ກັບພົນລະເມືອງລາວ ໂດຍຫາຜົນກຳໄລຈາກທີ່ດິນນັ້ນ ກໍແມ່ນລ້ວນແລ້ວແຕ່ແມ່ນລັດຖະບານ ສປປ ລາວເນາະ ພັກໂທນພັກດຽວເທົ່ານັ້ນທີ່ອະນຸມັດໃຫ້ເຂົາເຈົ້າເຮັດ ເຂົາເຈົ້າຈັ່ງເຮັດໄດ້ ເຫັນບໍ່? ມີເງິນຊື້ຈ້າງເຈົ້າໜ້າທີ່ສໍ້ໂກງ ແລ້ວກໍສາມາດໄດ້ໂຄງການຕ່າງໆມາເຮັດໄດ້. ແຕ່ປະຊາຊົນພົນລະເມືອງທົ່ວໄປຕາດຳໆນີ້ ແປວ່າໄດ້ຮັບຜົນກະທົບ ດັ່ງທີ່ເຮົາເຫັນໃນຄລິບນີ້. ປະຊາຊົນທີ່ອາໄສຢູ່ຕາມຊົນນະບົດ ເຂົາເຈົ້າກໍມີຄວາມລຳບາກ. ຊີວິດຂອງພົນລະເມືອງລາວ ເຮົາກໍຮູ້ຢູ່ແລ້ວວ່າແຕ່ໃດມາ ຢູ່ຕາມເຂດຊົນນະບົດແລ້ວ ເຮົາກໍຊິອາໄສການປູກຝັງເນາະ ການເຮັດໄຮ່ເຮັດນາ ເຮັດຮົ້ວເຮັດສວນ ລ້ຽງຊີວິດຄອບຄົວ. ຈັ່ງຊັ້ນວ່າເມື່ອພັກໂທນພັກດຽວຂອງພັກປະຊາຊົນປະຕິວັດລາວນີ້ເອົານາຍທຶນເຂົ້າມາ ຈຶ່ງເຮັດໃຫ້ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ ແລ້ວເພິ່ນກໍຍຶດກຳອຳນາດໄວ້ແຕ່ພຽງຜູ້ດຽວ. ຈັ່ງຊັ້ນວ່າ ທາງອອກຂອງປະຊາຊົນຫັ້ນມີໜ້ອຍ. ທີ່ທາງອອກຂອງປະຊາຊົນທີ່ຈະມີສິດເປັນເຈົ້າຂອງທີ່ດິນໂດຍຖາວອນ ແບບວ່າສາມາດເບິດບຸນພໍ່ບຸນແມ່ໄປແລ້ວ ກໍສາມາດລູກຫຼານຜູ້ເກີດໃໝ່ໃຫຍ່ລຸນສາມາດໃຊ້ທີ່ດິນຕອນນັ້ນຕໍ່ ຄືສະໄໝພະລາຊະອານາຈັກລາວເຮົາປົກຄອງຫັ້ນ ບໍ່ມີແລ້ວເນາະ. ມັນເປັນໄປໄດ້ຍາກ ເພາະວ່າ ເຖິງແມ່ນວ່າບໍລິສັດຕ່າງໆທີ່ຂາຍດິນໃຫ້ກັບປະຊາຊົນ, ເຖິງວ່າປະຊາຊົນທີ່ມີໃບຕາດິນເນາະ, ເພິ່ນຮ້ອງໃບຕາດິນ, ຊິເປັນຄອບເງິນຄອບຄຳກໍຕາມ, ແຕ່ມື້ໃດຖ້າວ່າພັກລັດຕ້ອງການ ຫຼືວ່ານາຍທຶນເຂົາຕ້ອງການດິນຕອນໃດຕອນໜຶ່ງ ໃນເຂດໃດເຂດໜຶ່ງ, ເຂົາກໍຈະເຂົ້າຫາພໍ່ບ້ານຕາແສງ, ເຂົ້າຫາເຈົ້າເມືອງ ແລ້ວກໍແມ່ນພວກນັ້ນເອົາເງິນໄປອັດໃຫ້ພວກນັ້ນ, ພວກນັ້ນກໍຂາຍໃຫ້ເຂົາ, ແລ້ວປະຊາຊົນກໍບໍ່ມີສິດຫຍັງປາກເວົ້າໄດ້ເນາະ. ຄືການ ກ່ອນຊິອອກໃບຕາດິນຕ່າງໆໄດ້ ມັນກໍຂຶ້ນເນາະ, ທີ່ດິນຢູ່ໃນລາວກໍແມ່ນກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ແປວ່າຄົນຢູ່ໃນກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມນີ້ ແນ່ນອນຕ້ອງເປັນ ມີຄົນຈຳນວນໜຶ່ງທີ່ກິນເງິນສິນບົນກັບບໍລິສັດຂອງນາຍທຶນໜ້າເລືອດຕ່າງຊາດທີ່ພັກລັດເອົາເຂົ້າມາຫັ້ນ ຫຼືວ່າບໍລິສັດທີ່ເປັນລູກຫຼານຂອງພັກລັດຢູ່ໃນ ສປປ ລາວ ຫັ້ນ ເຫັນບໍ່? ຈຶ່ງເຮັດໃຫ້ວ່າຄົນທີ່ຕ້ອງການທີ່ດິນແບບປະຊາຊົນພົນລະເມືອງທົ່ວໄປທີ່ບໍ່ມີເສັ້ນສາຍ ທີ່ບໍ່ມີເງິນຊື້ຈ້າງຫັ້ນ ຕ້ອງໄດ້ທໍລະມານທີ່ສຸດໃນການວິ່ງເຕັ້ນຫາເງິນ ເພື່ອຢາກໄດ້ດິນຕອນໜຶ່ງມາສ້າງເປັນທີ່ຢູ່ອາໄສ ຫຼືວ່າມາເຮັດຮົ້ວເຮັດສວນເນາະ. ອັນນີ້ຊຶ່ງວ່າເປັນປະຊາຊົນເຮົາໄດ້ຮັບຜົນກະທົບທີ່ສຸດ ຍາເອື້ອຍສາຍສະໝອນ. ຂ້າພະເຈົ້າຈະຢຸດຢູ່ນີ້ກ່ອນເນາະ ແລ້ວໃຫ້ຍາເອື້ອຍສາຍສະໝອນເພິ່ນມີຄວາມຄິດຄວາມເຫັນກ່ຽວກັບປະເດັນນີ້ ເພາະວ່າມັນກໍມີຫຼາຍແງ່ມຸມໃນການທີ່ວ່າເຮົາຈະເບິ່ງສະພາບການຢູ່ໃນ ສປປ ລາວ ນັ້ນເນາະ ໃນລະບົບການປົກຄອງຂອງເພິ່ນ. ຈັ່ງຊັ້ນວ່າກ່ຽວກັບປະເດັນນີ້ເນາະ ຍາເອື້ອຍສາຍ ວ່າໃຜມີສິດເປັນເຈົ້າຂອງທີ່ດິນໃນ ສປປ ລາວ ນີ້ ກໍຢາກໃຫ້ຍາເອື້ອຍສາຍແບ່ງປັນຄວາມຄິດຄວາມເຫັນຂອງຍາເອື້ອຍນຳສະເໜີຕໍ່ພໍ່ແມ່ພີ່ນ້ອງລາວເຮົາທີ່ຕິດຕາມລາຍການຄະນະສຽງປະຊາທິປະໄຕລາວຂອງພວກເຮົາຢູ່ໃນເວລານີ້ເນາະ. ເອົາ ຂໍເຊີນຍາເອື້ອຍ. ເຈົ້າ ຂອບໃຈທ່ານສົມເພັດ. ກໍແນ່ນອນທ່ານສົມເພັດ ວ່າແມ່ນໃຜເປັນເຈົ້າຂອງທີ່ດິນເນາະ ຢູ່ ສປປ ລາວ. ຂ້າພະເຈົ້າຊິເວົ້າວ່າແນ່ນອນ ກໍຕ້ອງແມ່ນປະຊາຊົນ. ອັນນີ້ຕ້ອງໃຫ້ປະຊາຊົນຮູ້ຈັກໄວ້ ແລະ ເຂົ້າໃຈ ແລະ ໃຫ້ສຳນຶກວ່າແມ່ນພວກທ່ານເປັນຜູ້ເຈົ້າຂອງທີ່ດິນ, ພວກທ່ານມີສິດເຕັມໂຕ. ແຕ່ວ່າປັດຈຸບັນນີ້ມີບັນຫາ ເພາະວ່າພັກລັດເຂົາເຈົ້າໄດ້ອອກມາດຕະການອອກມາວ່າ ເອົາ ຕ້ອງໄປຊື້ ຕ້ອງພາກັນໄປຊື້ອັນນ່າ ແມ່ນຫຍັງ ອັນນ່າ ຊື້ຂອບຄຳເນາະ, ຊື້ໃບຕາດິນຂອບຄຳເດ້. ຄັນໃຜບໍ່ມີໃບຕາດິນຂອບຄຳ ຊິພາກັນ ຊິໄໝເຂົາວ່າຊັ້ນ ທ່ານສົມເພັດ. ຄັນວ່າເປັນແບບນັ້ນແລ້ວ ກະມັນບໍ່ແມ່ນທຳມະດາ, ທຳມະດາແລ້ວແມ່ນພວກທ່ານມີສິດເຕັມໂຕ, ແຕ່ວ່າພັກລັດເຂົາອອກມາດຕະການອອກມາວ່າ ຄັນຜູ້ໃດບໍ່ມີໃບຕາດິນຂອບຄຳແລ້ວຊິຖືກໄໝຫັ້ນນະ. ອ້າວ ຄັນຜູ້ທຸກຜູ້ຍາກເດ້ຊັ້ນນະ, ຜູ້ບໍ່ມີເງິນເດ້ຊັ້ນນະ, ເຂົາເຈົ້າກໍບໍ່ມີ ເຂົາເຈົ້າກໍໄປຈ່າຍເອົາຂອບຄຳບໍ່ໄດ້. ກະໃບຕາດິນນັ້ນຕ້ອງຕົກເປັນຂອງພັກລັດໄປໃນຕາຍໂຕເລີຍເນາະ. ສະນັ້ນແລ້ວ ອັນນີ້ມັນແມ່ນວ່າກອບໂກຍ ແມ່ນວ່າ ອັນນ່າ ເຮັດໃສ່ກັນເລືອດເຢັນແທ້ໆ. ອັນນີ້ແມ່ນບໍ່ມີຄວາມຍຸຕິທຳ. ຂ້າພະເຈົ້າບໍ່ເຫັນພ້ອມ. ພວກພີ່ນ້ອງຊາວລາວທັງຫຼາຍຄວນຮູ້ຈັກໄວ້ເນາະວ່າ ກົດໂຕນີ້ມັນອອກມາແລ້ວເດີ ວ່າຕ້ອງໄດ້ຂອບຄຳ ຈຶ່ງຊິມີສິດເຕັມໂຕ. ໂຕນີ້ພວກທ່ານຕ້ອງປຸກລະດົມກັນ, ຕ້ອງລຸກຂຶ້ນມາ. ເຮັດຫຍັງກໍເຮັດຍາກ, ຂ້າພະເຈົ້າເຂົ້າໃຈຢູ່ວ່າຕ້ອງເຮັດຍາກເນາະ, ເພື່ອຢາກ ອັນນ່າ ມາຕໍ່ຕ້ານ, ເພື່ອຢາກມາປະຕິວັດ ຍາກ, ແຕ່ວ່າພວກທ່ານບໍ່ມີທາງອອກ, ທາງຕັນ. ບັດນີ້ໃຫ້ພວກທ່ານຄິດວ່າທາງຕັນນີ້ແຫຼະມັນເປັນທາງອອກຂອງພວກທ່ານ, ກໍພາກັນລຸກຂຶ້ນມາໂຈມຕີພັກລັດ, ບໍ່ດີໃຈ. ຄືເຫັນຄລິບມື້ກີ້ນີ້ເນາະ ທ່ານສົມເພັດ ເຂົາເຈົ້າເຮັດອອກມາ ກໍຂ້າພະເຈົ້າກໍດີໃຈເນາະ ທີ່ວ່າຜູ້ເພິ່ນເຮັດຄລິບນີ້ອອກມາ ກໍເປັນພະຍານຫຼັກຖານໃຫ້ພວກເຮົາເຫັນວ່າ ແມ່ນແທ້ໆ ປັດຈຸບັນນີ້ ສປປ ລາວ ປ່ອຍໃຫ້ຄົນລາວຕາຍທັງເປັນ. ເຫັນບໍ່? ເຈັກເຂົາເຂົ້າມາຄອບຄອງປະເທດລາວ ໂດຍທີ່ມີສິດເສລີເຕັມໂຕ, ມີເອກະລາດເຕັມໂຕ ທີ່ວ່າຕ້ອງໄດ້ ແບບທີ່ວ່າຂົ່ມເຫງປະຊາຊົນ ເຫັນບໍ່? ເອົາດິນເອົາດອນເຂົາ, ໝາຍດິນດອນຕອນຫຍ້າເຂົາ. ປະຊາຊົນຄົນລາວກໍມີແຕ່ທຸກໃຈ ແລ້ວກໍມີຕ້ອງຮ້ອງໂຮໂຍທາ, ແຕ່ວ່າຂັ້ນເທິງບໍ່ລົງມາ. ໃຫ້ພວກພີ່ນ້ອງຮູ້ຈັກໂລດວ່າເຂົາບໍ່ລົງມາແນ່ນອນ, ເພາະວ່າເຂົາມີຈຸດປະສົງຢາກທຳລາຍຊາດ, ຢາກທຳລາຍປະຊາຊົນຄົນລາວ, ເພື່ອວ່າໃຫ້ປະເທດລາວນີ້ລົ້ມຈົມ ແລະ ໃຫ້ ກາຍເປັນເມືອງຂຶ້ນຂອງພວກຫົວໜ້າຂອງເຂົາເນາະ. ແມ່ນ ຂ້າພະເຈົ້າຊິເວົ້າຢູ່ນີ້ແຫຼະ ແມ່ນພວກໂຈນ ພວກໂຮຈິມິນເນາະ. ໂຕນີ້ແມ່ນເຂົາຢາກໃຫ້ເປັນລູກນ້ອງຂອງໂຈນໂຮຈິມິນ ໃນອັນລັດທິຂອງຄອມມິວນິດຜະເດັດການ. ໂຕນີ້ພີ່ນ້ອງຕ້ອງເຂົ້າໃຈເນາະ. ເພາະສະນັ້ນແລ້ວ ຂ້າພະເຈົ້າເຫັນວ່າເລື່ອງນີ້ມັນບໍ່ທຳມະດາ. ແຕ່ວ່າພີ່ນ້ອງເນາະ ຂ້າພະເຈົ້າກະຊິເວົ້າມາກັບຄືນ ພວກເຮົາເຄີຍເວົ້າມາໃນຄລິບທຸກເທື່ອເນາະ, ຄລິບເທື່ອກ່ອນພວກເຮົາກະເຄີຍເວົ້າມາວ່າມັນມີມາດຕາກົດໝາຍ ມາດຕາ 44 ເດີພີ່ນ້ອງ. ພວກພີ່ນ້ອງມີສິດເຕັມໂຕ, ພວກພີ່ນ້ອງມີສິດຮ້ອງໂຮໂຍທາ, ພວກພີ່ນ້ອງມີສິດປ່າວປະກາດ, ພວກພີ່ນ້ອງມີສິດເວົ້າ, ມີສິດອອກຄວາມຄິດຄວາມເຫັນ. ໂຕນີ້ແມ່ນກົດໝາຍຂອງ ສປປ ລາວ ເພິ່ນໄດ້ຂຽນອອກມາ. ເຖິງວ່າພວກທ່ານນັ້ນປາກບໍ່ໄດ້ໄອບໍ່ດັງ ຕີນຊາກຢຽບປາກນົກ ກໍຢ່າມັນ, ແຕ່ວ່າພວກທ່ານຕ້ອງເອົາກົດໝາຍມາດຕານີ້ອອກມາໄວ້ໃນສະໝອງຂອງພວກທ່ານວ່າ ພວກເຮົາມີສິດ. ຄັນພວກທ່ານມີສິດແລ້ວ ພວກທ່ານກໍພາກັນຮ້ອງໂຮໂຍທາຂຶ້ນ ບໍ່ໜ້ອຍກໍຫຼາຍ ປຸ້ມຮຸມກັນ ເວົ້ານຳ ຂ້າພະເຈົ້າກໍເຄີຍເວົ້າມາເລື້ອຍໆ ທ່ານສົມເພັດ ເວົ້ານຳພໍ່ນຳແມ່ ເວົ້ານຳອ້າຍນຳນ້ອງ ເວົ້ານຳອາວອາປ້າລຸງ ເວົ້ານຳໝູ່ຄູ່ໄປເລື້ອຍໆ ເປັນເຣໂຊໄປເລີຍເນາະ ເປັນເຍື່ອໃຍໄປເລີຍ ສາຍໃຍໄປເລີຍ ວ່າພວກເຮົາຊິເຮັດຈັ່ງໃດນຳລັດທິນີ້ ລັດທິຄອມມິວນິດຜະເດັດການ ມັນເປັນໄປບໍ່ໄດ້ ແລະ ພວກເຮົາຊິຢູ່ແບບນີ້ຢູ່ບໍ່ໄດ້ແລ້ວ. ພວກທ່ານຕ້ອງໄດ້ລົ້ມພັກລັດ ລົ້ມພັກປະຊາຊົນປະຕິວັດລາວ ບໍ່ມີການເຈລະຈາຫຍັງໝົດ ມີແຕ່ລົ້ມທ່າດຽວ ເອົາເຂົາອອກຈາກປະເທດລາວ ຫຼືວ່າໃຫ້ເຂົາໜີອອກຈາກປະເທດລາວ ເພື່ອໃຫ້ພວກທ່ານນັ້ນມີສິດເສລີພາບ ເພື່ອໃຫ້ພວກທ່ານໄດ້ມາຕັ້ງລັດທິປະຊາທິປະໄຕຂຶ້ນ ເພື່ອພວກທ່ານຈະມີຢູ່ເຢັນເປັນສຸກ. ເອົາ ຂອບໃຈທ່ານສົມເພັດ ຂ້າພະເຈົ້າເວົ້າໄດ້ສ່ຳນີ້ເນາະ ໃນປະເດັນນີ້ ຄິດວ່າກະສົມຄວນ. ເອົາ ຂອບໃຈທ່ານສົມເພັດ. ໂດຍ ຂອບໃຈເອື້ອຍສາຍທີ່ແບ່ງປັນຄວາມຄິດຄວາມເຫັນຂອງເອື້ອຍ ກ່ຽວກັບປະເດັນນີ້ ແລະກະແບ່ງປັນກັບພໍ່ແມ່ພີ່ນ້ອງລາວເຮົາທັງພາຍໃນ ແລະກະຕ່າງປະເທດເນາະ. ສຳຄັນກະແມ່ນຄົນຢູ່ພາຍໃນປະເທດນີ້ແຫຼະ ເອື້ອຍສາຍ ທີ່ວ່າເພິ່ນເວົ້າກັນເລື້ອຍໆເນາະ ມາ 50 ປີແລ້ວວ່າ ສປປ ລາວນັ້ນປົກຄອງດ້ວຍລະບອບປະຊາທິປະໄຕ ປະຊາຊົນເປັນເຈົ້າ ແມ່ນບໍ່? ແຕ່ວ່າມັນເປັນພຽງຄຳຂວັນຊື່ໆ ມັນເປັນພຽງນະໂຍບາຍເນາະ ແຕ່ວ່າພາກປະຕິບັດນັ້ນມັນປະຕິບັດບໍ່ໄດ້ ຍ້ອນວ່າພວກເພິ່ນພາກັນສໍ້ໂກງ ແບ່ງປັນກັນ ຂາຍຊັບພະຍາກອນທຳມະຊາດຂອງຊາດ ກິນຄູນຮັ່ງຄູນມີ ໃຫ້ແຕ່ພວກເພິ່ນ ແລ້ວກໍຍາດຕິພີ່ນ້ອງ ລູກຫຼານຂອງພວກເພິ່ນ ເຫັນບໍ່? ຄົນໃນພັກຂອງພວກເພິ່ນ ແຕ່ປະຊາຊົນຖືກແບ່ງແຍກເນາະ ຖືກແບ່ງແຍກ ແລ້ວກໍເອົາປຽບເອົາລັດປະຊາຊົນ. ແມ່ນຢູ່ທີ່ວ່າເພິ່ນມັກ ຢູ່ໃນລັດຖະທຳມະນູນຂອງ ສປປ ລາວ ມີຫຼາຍມາດຕາທີ່ເຮັດໃຫ້ປະຊາຊົນນັ້ນມີຄວາມຫວັງເນາະ ມີຄວາມຫວັງ ແຕ່ວ່າສິ່ງທີ່ເພິ່ນຂຽນໄວ້ອັນນັ້ນ ເພິ່ນບໍ່ໄດ້ປະຕິບັດຕາມນັ້ນ ແຕ່ວ່າເພິ່ນເຮັດໃນທາງກົງກັນຂ້າມ ເອື້ອຍສາຍສະໝອນ ມັນຢູ່ໃນນີ້ເນາະ. ຈັ່ງຊັ້ນວ່າ ໃນລະບອບປະຊາທິປະໄຕລວມສູນຂອງເພິ່ນນີ້ ເພື່ອວ່າບໍ່ໃຫ້ປະຊາຊົນຫັ້ນມີສິດອອກມາຕໍ່ວ່າຕໍ່ຖຽງດ້ວຍຕົວເອງ ຫຼືວ່າເປັນກຸ່ມກ້ອນເນາະ ເປັນການຈັດຕັ້ງສະມາຄົມອີ່ຫຍັງ ເຖິງແມ່ນບັນທຶກໄວ້ໃນລັດຖະທຳມະນູນກໍຈິງຢູ່ ແຕ່ວ່າປະຊາຊົນເຮັດ ພາກປະຕິບັດແທ້ເຮັດບໍ່ໄດ້ເນາະ. ຜູ້ໃດເຮັດກໍຊິຖືກຈັບເນາະ. ຈັ່ງຊີ້ເຮົາເຫັນປະຊາຊົນສະໄໝຫຼາຍປີຜ່ານມາ ປະຊາຊົນບ້ານສີນວນເນາະ ອອກມາປະທ້ວງ ເພາະວ່າເຂົາເຈົ້າບໍ່ຢາກອອກທີ່ດິນ ຈາກທີ່ດິນນັ້ນ. ບັດສຸດທ້າຍມາ ເຂົາເຈົ້າກໍຕ້ອງໄດ້ຍ້າຍໜີເນາະ ຕໍ່ສູ້ບໍ່ໄດ້. ແລ້ວບັດນີ້ປະຊາຊົນທາງແຂວງຊຽງຂວາງ ກໍອອກມາປະທ້ວງໃນອີກກໍລະນີໜຶ່ງ. ສຸດທ້າຍມາເຂົາເຈົ້າກໍຖືກຈັບຖືກກຸມ ເຮັດຫຍັງບໍ່ໄດ້. ອັນນີ້ຊຶ່ງວ່າພາກລັດຫັ້ນ ພຽງແຕ່ມີນະໂຍບາຍອັນຈົບງາມເພື່ອຕົບຕາຊາວໂລກ ຕົບຕາສາກົນຊື່ໆ ເພື່ອຈະໄດ້ຫອບເອກະສານນັ້ນໄປຂໍທານການຊ່ວຍເຫຼືອຈາກປະເທດທີ່ສີວິໄລແລ້ວ ທີ່ປົກຄອງດ້ວຍລະບອບປະຊາທິປະໄຕບໍ່? ບັດດຽວນີ້ປະຊາຊົນຂ້ອຍທຸກ ໂຮງໝໍ ໂຮງຮຽນ ຖະໜົນຫົນທາງບ້ານຂ້ອຍກໍບໍ່ມີ ທຸກຍາກຫຼາຍ ຊ່ອຍຂ້ອຍແດ່ ເທົ່ານັ້ນເທົ່ານີ້ ຫອບໄປ ນີ້ຂ້ອຍກໍປົກຄອງດ້ວຍຄວາມເປັນທຳ ເຫັນບໍ່? ຂ້ອຍກໍມີລັດຖະທຳມະນູນ ຂ້ອຍກໍມີກົດໝາຍປົກປ້ອງປະຊາຊົນ ເອົາໄປເປັນຂໍ້ອ້າງໃນການຂໍທານຕ່າງປະເທດ. ແມ່ນ. ຕ່າງປະເທດກໍຫຼັບຫູຫຼັບຕາໃຫ້ໄປ ເພາະວ່າເຫັນແກ່ພົນລະເມືອງ ເຫັນແກ່ພົນລະເມືອງລາວ. ແຕ່ໃນຄວາມຈິງຢູ່ໃນລະບອບປະຊາທິປະໄຕແລ້ວ ຄືຍາເອື້ອຍສາຍກ່າວມາເມື່ອກີ້ນີ້ວ່າ ຢູ່ໃນປະເທດໃດກໍຕາມ ໃນລະບອບປະຊາທິປະໄຕ ແມ່ນປະຊາຊົນມີສິດເປັນເຈົ້າ ເປັນເຈົ້າທີ່ດິນເນາະ ເປັນເຈົ້າທີ່ດິນ ມີສິດໃນການແບ່ງປັນຄວາມຄິດຄວາມເຫັນທຸກຢ່າງ ໃນການຕິດຕາມການບໍລິຫານຂອງລັດຖະບານ ຫຼື ອັນໃດມັນບໍ່ຖືກບໍ່ຕ້ອງ ປະຊາຊົນມີສິດເວົ້າ ແລະ ກໍມີພັກຝ່າຍຄ້ານທີ່ຈະຄອຍເ ຕິດຕາມເບິ່ງການບໍລິຫານຂອງລັດຖະບານ. ແຕ່ວ່າໃນທາງກົງກັນຂ້າມ ຢູ່ໃນ ສປປ ລາວ ບໍ່ມີອັນນ່າ ບໍ່ມີພັກໃດທີ່ຈະ ບໍ່ມີພັກຝ່າຍຄ້ານທີ່ຈະຕິດຕາມການເຄື່ອນໄຫວຂອງການບໍລິຫານປະເທດຂອງລັດຖະບານເນາະ. ແມ່ນ ຈັ່ງຊັ້ນວ່າກໍມີແຕ່ອາໄສ ສສ ໂດຍ ກໍມີແຕ່ອາໄສ ສສ ຫັ້ນໄປຈົ່ມກັນຢູ່ໃນສະພາເນາະ. ອັນນີ້ຂ້າພະເຈົ້າກໍຢາກສະຫຼຸບແນວນີ້ໃນປະເດັນນີ້ເນາະ ວ່າຢາກຝາກໄປເຖິງພວກ ສສ ເນາະ ຜູ້ແທນປະຊາຊົນແຕ່ລະເຂດເນາະ ແຕ່ລະເຂດແຕ່ລະເມືອງເນາະ ໃຫ້ພວກທ່ານເອົາຄວາມຮັບຜິດຊອບ ເພາະວ່າຄວາມຮັບຜິດຊອບມັນໄປຕົກຢູ່ໃນບ່າຂອງພວກທ່ານ. ພວກທ່ານນຳຫຼາຍບັນຫາຂຶ້ນໄປສະເໜີຢູ່ໃນສະພາເພື່ອໃຫ້ລັດຖະບານແກ້ໄຂ ແຕ່ 50 ປີຜ່ານມາແລ້ວ ເປັນພຽງໂຮງລະຄອນລີງຊື່ໆ ຫຼິ້ນລະຄອນລີງກັນຢູ່ໃນສະພາຊື່ໆ ລັດຖະບານບໍ່ໄດ້ແກ້ໄຂຫຍັງໃຫ້ພວກທ່ານ. ຈັ່ງຊັ້ນສະເໜີໃຫ້ພວກທ່ານວ່າ ພວກທ່ານຕ້ອງນຳພາປະຊາຊົນ ເປັນຜູ້ນຳພາປະຊາຊົນແຕ່ລະເມືອງແຕ່ລະແຂວງ ລຸກຮືຂຶ້ນມາປະທ້ວງລັດຖະບານ ເພື່ອໃຫ້ລັດຖະບານປ່ຽນແປງລະບົບການປົກຄອງ ຫຼືວ່າໃຫ້ປະຕິບັດເປັນຮູບປະທຳແທ້ຕາມລັດຖະທຳມະນູນຂອງ ສປປ ລາວເນາະ ບໍ່ໃຫ້ບີບຄັ້ນປະຊາຊົນ. ເພາະວ່າຄັນຊິອາໄສແຕ່ພວກທ່ານໄປຈົ່ມຢູ່ໃນສະພາ ມັນບໍ່ພຽງພໍ. ພວກທ່ານຈົ່ມມາຫຼາຍປີແລ້ວ ແຕ່ມັນບໍ່ມີຫຍັງເປັນຮູບປະທຳເນາະ. ບໍ່ວ່າ ສສ ນາງ ວາລີ ເວດສະພົງ ແລະ ຄົນອື່ນໆຄືກັນ ໄປຈົ່ມເລື່ອງຄ່ານ້ຳຄ່າໄຟ ໄປຈົ່ມເລື່ອງຖະໜົນຫົນທາງ ຈົ່ມເລື່ອງການຂາຍຊັບພະຍາກອນປ່າໄມ້. ອະດີດນາຍົກ ພັນຄຳ ວິພາວັນ ກໍໄປຈົ່ມເລື່ອງທີ່ວ່າເຮົາຂຸດຄົ້ນບໍ່ແຮ່ບໍ່ຄຳມາຫຼາຍບໍ່ຫຼາຍສິບບໍ່ແລ້ວ ແຕ່ປະເທດຊາດກໍຍັງລົ້ມຈົມຢູ່ຄືເກົ່າ. ຍ້ອນຫຍັງ? ຍ້ອນພວກທ່ານບໍ່ເອົາຄວາມຮັບຜິດຊອບ. ໃນເມື່ອວ່າພວກທ່ານເວົ້າແລ້ວ ມັນບໍ່ມີຫຍັງປ່ຽນແປງ, ພວກທ່ານຕ້ອງເອົາຄວາມຮັບຜິດຊອບ ພາປະຊາຊົນລຸກຮືຂຶ້ນ ໃຫ້ລັດຖະບານປ່ຽນແປງ, ປ່ຽນແປງລະບົບການປົກຄອງ ໄປສູ່ລະບອບປະຊາທິປະໄຕ ມີຫຼາຍພັກການເມືອງເນາະ. ພວກທ່ານກໍມີສິດຕັ້ງພັກການເມືອງໄດ້ ໃນເມື່ອມັນປ່ຽນແປງລະບົບການປົກຄອງໄປສູ່ລະບອບປະຊາທິປະໄຕແລ້ວ. ອັນນັ້ນຊື່ວ່າຈະນຳພາປະເທດຊາດໄປສູ່ຄວາມຈະເລີນຮຸ່ງເຮືອງໄດ້, ເຮັດໃຫ້ປະຊາຊົນຫັ້ນມື່ນຫູມື່ນຕາອ້າປາກໄດ້ເນາະ. ທຸກຄົນມີຊ່ອງທາງໃນການທຳມາຫາກິນທີ່ຕາມກົດໝາຍ, ຕາມສິ່ງທີ່ໃນຄວາມເປັນທຳເນາະ. ຈັ່ງຊັ້ນຈະຝາກໄວ້ກັບແນວຄິດນີ້ ໃຫ້ພວກທ່ານ ສສ ທຸກເຂດທຸກເມືອງເນາະ ໃຫ້ພິຈາລະນາກັນ. ຂ້າພະເຈົ້າຄິດວ່າໃນປະເດັນນີ້ ພວກຂ້າພະເຈົ້າຈະກ່າວຢູ່ພຽງເທົ່ານີ້ເນາະ ແລ້ວພວກເຮົາຈະເຂົ້າໄປໃນປະເດັນທີສອງ. ປະເດັນທີສອງນີ້ ພວກເຮົາອາດຈະໄດ້ລົມກັນຍືດຍາວໜ້ອຍໜຶ່ງເນາະ ຈະໄດ້ນຳສະເໜີຍືດຍາວໜ້ອຍໜຶ່ງ. ແລ້ວພໍ່ແມ່ພີ່ນ້ອງລາວເຮົາຢູ່ຕ່າງປະເທດ ຢູ່ພາຍໃນປະເທດກໍດີ ທີ່ຕິດຕາມລາຍການຂອງພວກເຮົາ, ພວກທ່ານສາມາດຄອມເມັນເນາະ ຂຽນຄວາມຄິດຄວາມເຫັນ ແບ່ງປັນຄວາມຄິດຄວາມເຫັນຂອງພວກທ່ານຮ່ວມກັບພວກເຮົາ ອອກມາໃຫ້ລູກຫຼານ ພີ່ນ້ອງປະຊາຊົນຢູ່ພາຍໃນປະເທດນັ້ນ ໄດ້ເປີດຫູເປີດຕາ ອ່ານຄອມເມັນຂອງພວກທ່ານ, ອ່ານຄວາມຄິດຄວາມເຫັນຂອງພວກທ່ານ ແລ້ວນຳໄປສຶກສາຄົ້ນຄວ້າຊ່ວຍກັນ ເອົາມາປະຕິບັດເພື່ອປ່ຽນແປງລະບົບການປົກຄອງຢູ່ໃນ ສປປ ລາວ ໃຫ້ກ້າວໄປສູ່ລະບອບປະຊາທິປະໄຕ ກໍຄືພັກລັດເນາະ ຄືພັກປະຊາຊົນປະຕິວັດລາວ ເພິ່ນກໍພະຍາຍາມປ່ຽນປັບປຸງທຳມະນູນຂອງເພິ່ນ ມາດຕານັ້ນມາດຕານີ້ ຫຼາຍມາດຕາເພິ່ນກໍປ່ຽນແປງ. ແຕ່ວ່າການປ່ຽນແປງລັດຖະທຳມະນູນຂອງພວກເພິ່ນນັ້ນ ມັນກໍບໍ່ໄດ້ເຮັດໃຫ້ວ່າຊີວິດການເປັນຢູ່ຂອງປະຊາຊົນທີ່ດີຂຶ້ນ, ມັນກໍບໍ່ໄດ້ເຮັດໃຫ້ປະຊາຊົນນັ້ນສາມາດໃຊ້ສິດ ມີສິດອອກປາກອອກສຽງໄດ້ ຕາມທີ່ພວກເພິ່ນດັດແປງລັດຖະທຳມະນູນ, ດັດແປງແລ້ວດັດແປງອີກເນາະ. ຫວ່າງບໍ່ດົນນີ້ເພິ່ນກໍມີການສະເໜີກັນດັດແປງອີກເນາະ ເພື່ອວ່າໃຫ້ມັນເຂົ້າກັບສະພາບ. ແຕ່ໂຄງການນັ້ນມັນດີ ແຕ່ພາກປະຕິບັດມັນບໍ່ໄດ້ຢູ່ໃສ? ຍ້ອນວ່າ ເອື້ອຍສາຍໄດ້ກ່າວມາແລ້ວວ່າ ລັດຖະບານ ສປປ ລາວ ນັ້ນບໍ່ໄດ້ເປັນຕົນເປັນໂຕຂອງໂຕເອງ, ບໍ່ໄດ້ເປັນຕົນໂຕຂອງໂຕເອງ. ເຖິງແມ່ນຈະທ່ຽວອອກຕ່າງປະເທດ ໄປປະຊຸມປະເທດນັ້ນປະເທດນີ້ ໄປຂໍທານປະເທດນັ້ນປະເທດນີ້ ເຫັນຫຼາຍທີ່ຫຼາຍບ່ອນ ລ້ວນແລ້ວແຕ່ເປັນປະເທດທີ່ຈະເລີນ ແລະ ຮັ່ງມີ. ສະໄໝສະຫາຍສະເຫຼີມໄຊ ກົມມະສິດ ທ່ຽວມາປະເທດຝຣັ່ງເສດ ໄປສະຫະລັດອາເມລິກາ ທ່ຽວໄປຂໍທານຢູ່ປະເທດເຢຍລະມັນ ຫວ່າງປີ 2023 ຜ່ານມາເນາະ. ຜູ້ກ່ຽວກໍໄປຂໍການຊ່ວຍເຫຼືອຈາກປະເທດເຢຍລະມັນ ເຂົາກໍໃຫ້ໄປ 100 ລ້ານເອີໂຣເນາະ. ແລ້ວເງິນການຊ່ວຍເຫຼືອທີ່ລັດຖະບານຂໍອອກແຕ່ນຳຕ່າງປະເທດໄປນັ້ນນະ ລັດຖະບານນີ້ໄປໝູນໃຊ້ ເຫັນບໍ່? ໃຫ້ບໍລິສັດເອກະຊົນຕ່າງໆນີ້ ໄດ້ໃຊ້ເງິນຈຳນວນນັ້ນ ໄດ້ໃຊ້ແບບໃດ? ໄດ້ໃຊ້ແບບວ່າ ຍົກຕົວຢ່າງຊະ ບໍລິສັດໄຟຟ້າເນາະ ຈະມີການສ້າງໂຮງງານໄຟຟ້າບໍ່ ສ້າງເຂື່ອນບໍ່ ຈັ່ງຊີ້ ຈະໃຫ້ມາປະມູນກັນ ເອົາເງິນມາຊື້ຈ້າງ ປ່ອຍໄປໂຄງການໄຟຟ້າ. ໂຄງການຂຸດຄົ້ນບໍ່ແຮ່ ເອົາເງິນມາອ້າງ ປ່ອຍໄປ. ເນາະ ໂຄງການທີ່ດິນຈັດສັນເພື່ອແບ່ງດິນຂາຍ ເອົາໄປເນາະ ເລື່ອງໂຄງການແປງຖະໜົນ ສ້ອມແປງຖະໜົນຫົນທາງ ໃຫ້ເອກະຊົນມາເຊັນຮັບເໝົາ ເອົາ ລັດຖະບານປ່ອຍໄປ ແລ້ວເງິນຈຳນວນນັ້ນແມ່ນໃສ? ເງິນຈຳນວນນັ້ນແມ່ນເງິນທີ່ເຂົາຂໍມາໄດ້ຈາກຕ່າງປະເທດເນາະ ແລ້ວເອົາໄປໝູນໃຊ້ແບ່ງປັນກັນກັບບໍລິສັດເອກະຊົນຢູ່ໃນປະເທດຫັ້ນ ສ່ວນຫຼາຍກໍແມ່ນບໍລິສັດຂອງລູກເຈົ້າຫຼານນາຍເນາະ. ຈັ່ງຊັ້ນວ່າເອົາເງິນຈຳນວນນັ້ນໄປໝູນໃຊ້ ແລ້ວກໍແບ່ງປັນໃຫ້ລູກໃຫ້ຫຼານຕົວເອງ ອອກແບບຖືກຕ້ອງຕາມກົດໝາຍ ເຫັນບໍ່? ໂດຍທີ່ວ່າບໍ່ຜິດກົດໝາຍສິ່ງທີ່ເຂົາເຮັດ. ອັນນັ້ນຄືຈຸດບົກຜ່ອງ ແລະ ສິ່ງທີ່ວ່າເຮົາບໍ່ສາມາດເຫັນປະເທດຊາດບ້ານເມືອງຂອງພວກເຮົາຈະເລີນໄດ້ ເຫັນບໍ່? ຍາຍສາຍສະໝອນ ແລ້ວເນາະ ກໍມີບາງຄົນເນາະ ເພິ່ນກໍຮ້ອງມາ ອອກຄລິບອອກຫຍັງມາວ່າ ໂອ້ ໄຟຟ້າຢູ່ບ້ານເຮົານີ້ມັນຄືແພງແທ້ ຂ້ອຍໃຊ້ດອກໄຟແຕ່ສອງດອກສາມດອກ ແຕ່ເປັນຫຍັງຄ່າໄຟມັນແພງແທ້? ທັງທີ່ວ່າປະເທດລາວເປັນແຫຼ່ງຜະລິດໄຟຟ້າສົ່ງຂາຍອອກຕ່າງປະເທດ ເຫັນບໍ່? ເປັນຊື່ວ່າໝໍ້ໄຟຂອງອາຊີເນາະ ໝໍ້ໄຟຂອງອາຊຽນ ແຕ່ເປັນຫຍັງພົນລະເມືອງຢູ່ໃນປະເທດຂອງຕົວເອງ ຈຶ່ງໄດ້ເສຍຄ່າໄຟສູງແທ້? ອັນນັ້ນຢາກຝາກເຖິງພໍ່ແມ່ພີ່ນ້ອງປະຊາຊົນລາວວ່າ 98 ເຂື່ອນຢູ່ໃນ ສປປ ລາວ ຫັ້ນ ມັນບໍ່ແມ່ນຂອງຄົນລາວ ມັນລ້ວນແຕ່ເປັນຂອງບໍລິສັດຕ່າງຊາດທີ່ລົງທຶນ ແລະກໍຖືຫຸ້ນຈຳນວນຫຼາຍເນາະ. ຈັ່ງຊັ້ນ ຖ້າພໍ່ແມ່ພີ່ນ້ອງຢາກໃຊ້ໄຟຖືກ ພໍ່ແມ່ພີ່ນ້ອງຄວນເໜັງຕີງ ແລະກໍປະທ້ວງລັດຖະບານໄດ້ ໃນການສ້າງເຂື່ອນ ສ້າງຫຍັງຕ່າງໆທົ່ວປະເທດເນາະ. ເພາະຫຍັງ? ເພາະວ່າການສ້າງເຂື່ອນບໍ່ໄດ້ນຳມາເຖິງ ບໍ່ໄດ້ນຳຜົນປະໂຫຍດມາໃຫ້ປະຊາຊົນໄດ້ຊົມໃຊ້. ມີແຕ່ຄົນມີອຳນາດເທົ່ານັ້ນ. ເຮືອນເຈົ້າເຮືອນນາຍ ຂ້າລາຊະການພັກລັດຊັ້ນສູງ ເຂົາເຈົ້າບໍ່ໄດ້ເສຍຄ່າໄຟ, ແຕ່ປະຊາຊົນນີ້ເສຍຄ່າໄຟແພງເນາະ. ອັນນີ້ຂ້າພະເຈົ້າກະຝາກໄວ້ກັບພໍ່ແມ່ປະຊາຊົນທີ່ຮຽກຮ້ອງເລື່ອງນ້ຳປະປາບໍ ເລື່ອງໄຟຟ້າບໍເນາະ, ມັນລວມຢູ່ໃນຫັ້ນ. ຈັ່ງຊັ້ນວ່າເລື່ອງທີ່ດິນນີ້ກະເປັນເລື່ອງສຳຄັນທີ່ສຸດເນາະ. ເລື່ອງທີ່ດິນນີ້ ໃນເມື່ອພັກໂທນພັກດຽວເຂົາຖືກຳມະສິດແຕ່ພຽງຜູ້ດຽວແລ້ວ ຢູ່ໃນຜືນແຜ່ນດິນຂອງ ສປປ ລາວ ນີ້ນະ ໃນປະເທດລາວນີ້ ເຂົາກຳໄວ້ພຽງຜູ້ດຽວ ແລ້ວເຂົາມີສິດເທົ່ານັ້ນ, ມີແຕ່ເຂົາເທົ່ານັ້ນທີ່ວ່າມີສິດຂາຍຜືນແຜ່ນດິນໂຕນີ້, ແຕ່ປະຊາຊົນລາວບໍ່ມີສິດຈະໄປໝາຍ ຫຼືວ່າເອົາດິນຕອນໃດຕອນໜຶ່ງມາເປັນຊັບສົມບັດຂອງເຈົ້າຂອງ ແລ້ວກໍລົງໃບຕາດິນ ຂໍໃບຕາດິນ ຄືໃນລະບອບພະລາຊະອານາຈັກລາວປົກຄອງມາລະ ກ່ອນປີ 1975 ນັ້ນບໍ່ມີອີກແລ້ວເນາະ. ຈັ່ງຊັ້ນ ຖ້າພວກທ່ານຢາກມີໄດ້ ຕ້ອງປະຕິວັດ, ຕ້ອງລຸກຂຶ້ນມາປະທ້ວງ, ຕ້ອງໂຄ່ນລົ້ມລັດຖະບານພັກໂທນພັກດຽວນີ້ໃຫ້ໝົດອຳນາດໄປ. ເຖິງຈັ່ງໃດແລ້ວ ລັດຖະບານນີ້ກໍບໍ່ໄດ້ຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນ, ເຂົາພຽງເປັນລັດຖະບານຮຸ່ນທີ່ຮັບໃຊ້ຜະເດັດການຮ່າໂນ້ຍ ທີ່ເຂົາຕ້ອງການກືນກິນປະເທດຊາດຂອງພວກເຮົາເນາະ. ໂອເຄ ຍາເອື້ອຍສາຍສະໝອນ, ຍາເອື້ອຍມີຫຍັງຕື່ມບໍ່ເນາະ ສຳລັບປະເດັນນີ້? ເຈົ້າ ບໍ່ ເຮົາໄປປະເດັນທີສອງ. ຄັນບໍ່ມີ ເຮົາກໍໄປປະເດັນທີສອງ. ເຈົ້າ ໂດຍ ຂອບໃຈ ຍາເອື້ອຍ. ເຮົາໄປປະເດັນທີສອງເນາະ. ໃນປະເດັນທີສອງຄັບ ພວກເຮົາຄະນະສຽງປະຊາທິປະໄຕລາວໄດ້ວ່າ ຄູອາສາກັບການສຶກສາຢູ່ໃນ ສປປ ລາວ ອັນນີ້ພວກເຮົາເຫັນວ່າມີຄວາມສຳຄັນຫຼາຍເນາະ. ໃນໄລຍະຜ່ານມາ ຍາເອື້ອຍສາຍສະໝອນ ພວກເຮົາໄດ້ຕິດຕາມເນາະວ່າ ມີໄລຍະໜຶ່ງເພິ່ນບອກວ່າ ໂອ້ ຢູ່ໃນປະເທດເຮົານີ້ຂາດຄູເນາະ, ຂາດນາຍຄູ ບໍ່ມີຄູສອນ, ຈຳເປັນຕ້ອງໄດ້ໝູນໃຊ້ເອົາພວກທະຫານຫັ້ນໄປສອນຢູ່ຕາມໂຮງຮຽນ ຢູ່ເຂດທີ່ຫ່າງໄກສອກຫຼີກເນາະ, ເອົາທະຫານມາຝຶກມາແອບ ເພື່ອໄປເປັນນາຍຄູສອນນັກຮຽນເນາະ. ຜູ້ໃດທີ່ອ່ານ ເພິ່ນກໍວ່າໄດ້ເນາະ, ຜູ້ໃດທີ່ອ່ານອອກຂຽນໄດ້ ວ່າຊັ້ນຊະ. ເພິ່ນກໍເອົາບັນຈຸເອົາທະຫານພວກນັ້ນໄປເປັນນາຍຄູສອນເດັກນ້ອຍ. ຫາກແຕ່ວ່າໃນທາງກົງກັນຂ້າມ ຄູອາສາສະໝັກ 9,000 ກວ່າຄົນທີ່ເຕັມຢູ່ໃນປະເທດ, ບາງຄົນເປັນອາສາສະໝັກສອນມາຈົນ 5 ປີ 8 ປີ ອົດທົນບໍ່ໄດ້ ເພາະວ່າບໍ່ມີເງິນລ້ຽງຄອບຄົວ, ບໍ່ມີເງິນລ້ຽງຕົວເອງ, ຈຳເປັນຕ້ອງໄດ້ລາອອກ ຮ້ອງໄຫ້ກັນອຶກກະທຶກນຶກນອງ ດັ່ງທີ່ວ່າເຮົາເຫັນຜ່ານໆມາເນາະ. ຈັ່ງຊັ້ນວ່າ ຕົກມາໃນທ້າຍເດືອນ 5 ເນາະ, ທ້າຍເດືອນ 5 ປີ 2025 ຂ້າພະເຈົ້າໄດ້ໄປເຫັນກອງປະຊຸມຂອງອັນພັກປະຊາຊົນປະຕິວັດລາວເນາະ ທາງດ້ານການທະຫານເນາະ, ກອງທັບປະຊາຊົນລາວ ວ່າຊັ້ນຊະ, ເພິ່ນປ່ຽນຊື່ໃໝ່. ຂ້າພະເຈົ້າກໍເລີຍຄິດວ່າຢາກຍົກເອົາເລື່ອງນີ້ ເອົາປະເດັນນີ້ມາສົນທະນາກັບພໍ່ແມ່ພີ່ນ້ອງ, ມານຳສະເໜີກັບພໍ່ແມ່ພີ່ນ້ອງ ໃຫ້ເປີດຫູເປີດຕານຳກັນ ແລ້ວແບ່ງປັນຄວາມຄິດຄວາມເຫັນນຳກັນເນາະ, ຕີລາຄານຳກັນ ແນວໃດເຮົາຊິຕ້ານລະບອບການປົກຄອງອັນນີ້ໄດ້, ແນວໃດເຮົາຊິຮັກສາລູກຫຼານຂອງເຮົາ ໃຫ້ມີອະນາຄົດກວ້າງໄກໄດ້ເນາະ. ຈັ່ງຊັ້ນວ່າ ເພື່ອຈະເຂົ້າໄປໃນປະເດັນນີ້ ຢາກໃຫ້ພໍ່ແມ່ພີ່ນ້ອງເຂົ້າໃຈນັ້ນ ຢາກໃຫ້ທາງເຕັກນິກສຽງເພິ່ນເປີດຄລິບເນາະ ກ່ອນພວກເຮົາຊິມີບັນລະຍາຍ ຫຼືວ່າອະທິບາຍກັບພໍ່ແມ່ພີ່ນ້ອງຕໍ່ໄປເນາະ ຍາຍສາຍເນາະ. ຂໍເຊີນທ່ານເຕັກນິກສຽງເພິ່ນເປີດຄລິບເນາະ ເຮົາມາຟັງນຳກັນ. ກອງປະຊຸມກະກຽມຄວາມພ້ອມໃຫ້ແກ່ການຄັດເລືອກຮັບເອົາຄູອາສາທີ່ສອນຢູ່ເຂດຫ່າງໄກສອກຫຼີກ ເຂົ້າເປັນກຳລັງທະຫານໃໝ່ ໄດ້ຈັດຂຶ້ນໃນວັນທີ 28 ພຶດສະພາ 2025 ນີ້ ໂດຍການເປັນປະທານຂອງສະຫາຍພົນໂທ ສາດສະດາຈານ ປະລິນຍາເອກ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີຄະນະພັກ, ຄະນະບັນຊາ, ກົມ, ກອງ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພົນຈັດຕະວາ ເພັດສະຫວ່າງ ຫຼ້າວົງຄຳ ຫົວໜ້າກົມກຳລັງພົນ ກົມໃຫຍ່ເສນາທິການກອງທັບ ໄດ້ຜ່ານບົດລາຍງານການກະກຽມຄວາມພ້ອມ, ວິທີການ, ເງື່ອນໄຂ ແລະ ຂັ້ນຕອນຄັດເລືອກຄູອາສາເຂົ້າເປັນກຳລັງທະຫານໃໝ່ ໃນໂກຕາຈຳນວນ 2,000 ຄົນ. ສຳລັບເງື່ອນໄຂຄູອາສາຜູ້ທີ່ຈະເຂົ້າເປັນກຳລັງປ້ອງກັນຊາດ ຕ້ອງເປັນຄົນລາວໂດຍກຳເນີດ, ມີໃບປະກາສະນີຍະບັດຮຽນຈົບວິຊາຄູ, ເຄີຍເປັນຄູອາສາມາແລ້ວ ແລະ ຜ່ານການສິດສອນຕົວຈິງມາກ່ອນ, ມີອາຍຸ 18 ຫາ 40 ປີ ຫຼື ອາດບໍ່ກຳນົດ, ມີສຸຂະພາບແຂງແຮງ, ສູງ 148 ຊັງຕີແມັດຂຶ້ນໄປ ຫຼື ອາດບໍ່ມີກຳນົດ. ພາຍຫຼັງໄດ້ເຂົ້າສັງກັດຢູ່ໃນກຳລັງແລ້ວ ຈະໄດ້ຮັບນະໂຍບາຍຕ່າງໆຕາມລະບຽບການຂອງກອງທັບ. ຈາກນັ້ນກອງປະຊຸມກໍໄດ້ພ້ອມກັນປຶກສາຫາລື ແລະ ປະກອບຄຳຄິດເຫັນ ເພື່ອປັບປຸງແກ້ໄຂຂໍ້ທີ່ຍັງບໍ່ທັນສອດຄ່ອງໃຫ້ເໝາະສົມ ເພື່ອຮັບປະກັນເຮັດໃຫ້ການດຳເນີນງານໄດ້ຮັບໝາກຜົນອັນຈົບງາມ. ໂອກາດນີ້ສະຫາຍປະທານໄດ້ມີຄຳເຫັນຊີ້ນຳຫຼາຍບັນຫາທີ່ສຳຄັນ, ພ້ອມທັງເນັ້ນໃຫ້ແຕ່ລະພາກສ່ວນຍົກສູງຄວາມຮັບຜິດຊອບ, ກະກຽມຄວາມພ້ອມໃນທຸກດ້ານ, ເຄື່ອນໄຫວຕາມພາລະບົດບາດຂອງຕົນ ເພື່ອຮັບປະກັນໃຫ້ແກ່ການດຳເນີນງານໃນຄັ້ງນີ້ໄປຕາມວາລະທີ່ໄດ້ກຳນົດໄວ້ ແລະ ມີຜົນສຳເລັດຕາມຈຸດປະສົງ. ໂອເຄເນາະ ກໍຂໍຂອບໃຈທາງທ່ານເຕັກນິກສຽງເພິ່ນທີ່ຄວບຄຸມລາຍການ ແລະ ກໍໄດ້ເອົາຄລິບຂຶ້ນມາໃຫ້ພໍ່ແມ່ພີ່ນ້ອງລາວເຮົາຮັບຊົມ ແລະ ກໍຮັບຟັງນຳກັນເນາະ. ພໍ່ແມ່ພີ່ນ້ອງລາວເຮົາເຫັນບໍ່ວ່າມັນແປກບໍ່? ລະບົບການປົກຄອງຂອງພັກໂທນພັກດຽວ ທີ່ກຳອຳນາດມາ 50 ປີ ເກີດຄວາມສັບສົນວຸ່ນວາຍ, ບໍ່ຮູ້ວ່າຊິບໍລິຫານປະເທດຕົວເອງໄປໃນທິດທາງໃດເນາະ. ເພາະວ່າຜ່ານມານັ້ນ ລະບົບຄູອາສາ ພວກນາຍຄູທີ່ເຂົາເຈົ້າຮຽນຈົບມາຈາກມະຫາວິທະຍາໄລຄູ ເປັນອາຊີບຄູເນາະ, ຮຽນຈົບອອກມາແລ້ວ ໄດ້ເປັນຄູອາສາ 7-8 ປີ 10 ປີກໍມີເນາະ ແລ້ວກໍລາອອກ. ອັນນີ້ຍັງຄູເນາະ, ຍັງບໍ່ໄດ້ເວົ້າເຖິງແພດອາສາ, ເວົ້າສະເພາະຄູ. ຈັ່ງຊັ້ນວ່າໃນກອງທັບຂອງພັກປະຊາຊົນລາວນີ້ ກາຍເກີດວ່າມີບັນຫາໃນໄລຍະທີ່ຜ່ານມາ ຍາເອື້ອຍສາຍສະໝອນ ມີບັນຫາໜັກ. ເພາະວ່າຫຍັງ? ຍ້ອນວ່າຄ່າຄອງຊີບຢູ່ໃນ ສປປ ລາວ ນັ້ນສູງຂຶ້ນ, ເງິນກີບເຟີ້ເນາະ, ເຮັດໃຫ້ຜູ້ທີ່ຮັບຂ້າລາຊະການເປັນທະຫານຊັ້ນຜູ້ນ້ອຍນັ້ນ ບໍ່ສາມາດລ້ຽງດູຕົວເອງ ແລະ ກັບຄອບຄົວໄດ້, ຈຶ່ງເກີດໃຫ້ມີຄວາມອົນລະວົນເນາະ. ທະຫານໄດ້ລາອອກຈາກການເປັນທະຫານ ໄປເຮັດການຢູ່ປະເທດເພື່ອນບ້ານ ຫຼືວ່າເຮັດຢູ່ພາຍໃນປະເທດຕົວເອງ, ປ່ຽນອາຊີບເພື່ອຄວາມຢູ່ລອດຂອງຕົນເອງ ແລະ ຄອບຄົວເນາະ. ແລ້ວກໍມີການພາໃຫ້ຢູ່ໃນກົມກອງຂອງທະຫານນັ້ນ ອາດຈະຂາດທະຫານເນາະ, ຂາດບຸກຄະລາກອນ ຫຼືວ່າຂາດຈຳນວນພົນໄປ, ຈຶ່ງເກີດໃຫ້ມີນະໂຍບາຍ, ພັກລັດມີແນວຄິດ, ມີນະໂຍບາຍອອກມາ, ກອງທັບລາວແດງຈຶ່ງມີນະໂຍບາຍອອກມາວ່າ ມີໂຄຕາຈະຮັບເອົາຄູອາສາຈຳນວນ 2,000 ຄົນທີ່ມີປະສົບການນີ້ ເຂົ້າມາເປັນທະຫານ, ເຂົ້າມາເປັນທະຫານຢູ່ໃນກອງທັບຂອງພັກປະຊາຊົນປະຕິວັດລາວ ຫຼື ພັກປະຊາຊົນທີ່ເພິ່ນຮ້ອງກັນເນາະ. ຄວາມຈິງແລ້ວເຂົາກໍສ້າງສັນແຕ່ ແຕ່ຊື່ດີໆ ແຕ່ຊື່ງາມໆໄດ໋ເນາະ ແຕ່ແນວມ່ວນໆ ມາເວົ້າໃສ່ຫູປະຊາຊົນ ເພື່ອໃຫ້ປະຊາຊົນນັ້ນຫຼົງໄຫຼເນາະ ແລ້ວກໍເຊື່ອໄປ. ຈັ່ງຊັ້ນ ໃນກໍລະນີນີ້ ຂ້າພະເຈົ້າຢາກຝາກເຖິງເນາະ ຄູອາສາສະໝັກ ທີ່ຍັງເປັນຄູອາສາສະໝັກ ທີ່ມີແນວຄິດຢາກຈະເຂົ້າໄປຢູ່ໃນ ສະໝັກເຂົ້າໄປເປັນທະຫານຫັ້ນນະ ໃຫ້ພວກທ່ານຄິດຄັກໆເນາະ ໃຫ້ລູກຫຼານນ້ອງນຸ່ງຄິດຄັກໆ ກ່ອນທີ່ຈະສະໝັກເຂົ້າໄປເປັນທະຫານຢູ່ໃນກອງທັບ. ກອງທັບນີ້ແມ່ນກອງທັບຂອງຜະເດັດການທີ່ປົກປ້ອງຜົນປະໂຫຍດຂອງຜະເດັດການເນາະ ບໍ່ແມ່ນກອງທັບທີ່ວ່າເຮັດເພື່ອປະຊາຊົນ ເຂົາເຮັດເພື່ອເຂົາເອງເນາະ ເຮັດເພື່ອພັກຂອງເຂົາ. ຈັ່ງຊັ້ນວ່າຜ່ານມາ ພວກທ່ານກໍເຫັນແລ້ວວ່າ ມີຄລິບມີຫຍັງອອກມາຕະຫຼອດ ແລ້ວກໍມີຂ່າວອອກມາຕະຫຼອດທີ່ວ່າທະຫານໂຕນຄ້າຍ ທະຫານລາອອກເນາະ ບໍ່ສືບຕໍ່ໃນອາຊີບທະຫານ ຍ້ອນວ່າເງິນເດືອນຂອງທະຫານນັ້ນບໍ່ສາມາດລ້ຽງດູຄອບຄົວໄດ້. ອັນນີ້ຢາກໃຫ້ພວກທ່ານທີ່ເປັນຄູອາສາທີ່ມີແນວຄິດຢາກຈະ ຍັງຄຶດມີຄວາມໃຝ່ຝັນວ່າຢາກເປັນລັດຖະກອນຂອງລັດຖະບານ ສະໝັກເຂົ້າເປັນທະຫານ ກໍຢາກໃຫ້ພວກທ່ານພິຈາລະນາເນາະ ພິຈາລະນາໃຫ້ຖີ່ຖ້ວນກ່ອນຈະເຂົ້າໄປສະໝັກເປັນທະຫານ ເພາະວ່າໃນເມື່ອຫຼັງຈາກທີ່ພວກທ່ານເຂົ້າໄປສະໝັກເປັນທະຫານແລ້ວ ເຂົາຈະມີກົດອັນອື່ນອອກມາບັງຄັບພວກທ່ານ ເພື່ອໃຫ້ພວກທ່ານຢູ່ໃນກົດລະບຽບຂອງທະຫານເນາະ. ການເຂົ້າໄປເປັນທະຫານມັນຕ້ອງມີການຝຶກຊ້ອມ ມີຝຶກແອບ ອັນນັ້ນເປັນເລື່ອງປົກກະຕິ ແຕ່ວ່າຂໍ້ບັງຄັບກົດເກນຕ່າງໆ ມັນກໍຈະໜັກໄປກວ່າທີ່ພວກທ່ານເປັນຄູອາສາເນາະ. ແລ້ວຜ່ານມາ ຍາເອື້ອຍສາຍສະໝອນ ຂ້າພະເຈົ້າໄດ້ເຫັນເນາະ ທີ່ວ່າທັງປະເທດຫວຽດນາມ ນາຍເໜືອຫົວຂອງພັກລັດ ສປປ ລາວ ນາຍເໜືອຫົວຂອງສະຫາຍ ທອງລຸນ ສີສຸລິດເນາະ ກະມີນະໂຍບາຍໃດ ເອົາພາສາລາວນີ້ໄປສອນຢູ່ໃນໂຮງຮຽນຂອງເຂົາເຈົ້າ ຢູ່ໃນປະເທດຫວຽດນາມເດ້ ຕັ້ງແຕ່ປະຖົມຈົນຮອດມັດທະຍົມເນາະ ຫຼືວ່າແຕ່ປະຖົມຮອດລີເຊ. ຈັ່ງຊັ້ນວ່າອາດຈະເປັນໄປໄດ້ທີ່ວ່າບັງຄັບໃຫ້ລັດຖະບານລາວຮັບເອົາພວກຄູອາສາທີ່ບໍ່ໄດ້ບັນຈຸເປັນລັດຖະກອນຂອງກະຊວງສຶກສາທິການນີ້ນະ ເຂົ້າໄປເປັນທະຫານ ແລ້ວຊິສົ່ງພວກນີ້ໄປສອນພາສາໃຫ້ຄົນຫວຽດນາມຢູ່ໃນປະເທດຫວຽດນາມພຸ້ນ ກໍເປັນໄປໄດ້ເນາະ. ເປັນໄປໄດ້ ອາດຈະເປັນໄປໃນຮູບນັ້ນໄດ້ເນາະ. ບັດນີ້ໂຮງຮຽນຢູ່ໃນປະເທດລາວເນາະ ຈະເປັນໂຮງຮຽນຫຼວງ ຫຼືວ່າໂຮງຮຽນເອກະຊົນກໍຕາມເນາະ ຕາມທີ່ຂ້າພະເຈົ້າໄດ້ຂໍ້ມູນມາ ໄດ້ຂ່າວມາ ກໍແມ່ນວ່າກ່ຽວກັບໂຮງຮຽນເອກະຊົນເນາະ ໂຮງຮຽນເອກະຊົນທີ່ມີຄົນຢູ່ຕ່າງປະເທດນີ້ໄປເປີດໂຮງຮຽນຢູ່ໃນ ສປປ ລາວເນາະ. ບາງໂຮງຮຽນກໍສອນພາສາອັງກິດໂດຍຕົງ ອັນນັ້ນພາກລັດເພິ່ນກໍຊິບໍ່ໄປໃກ້ເນາະ. ບາງຄົນເພິ່ນກໍຊິໄປເປີດໂຮງຮຽນພຣີເວດນະ ຍາຍສາຍ ໂຮງຮຽນເອກະຊົນ ແບບວ່າສອນຕັ້ງແຕ່ ປ.1 ປ.2 ຂຶ້ນໄປຮອດລີເຊ ຮອດມັດທະຍົມຈັ່ງຊີ້. ພາກລັດນີ້ກໍຊິສົ່ງຄົນໄປຕິດຕາມ ໄປໃກ້ຊິດ ເພື່ອຢາກໃຫ້ເຂົາເຈົ້າຫັ້ນເອົາພາສາຫວຽດນາມຫັ້ນເຂົ້າໄປສອນຢູ່ໃນໂຮງຮຽນພຣີເວດຫັ້ນ ເຫັນບໍ່ ໂຮງຮຽນຂອງເອກະຊົນຫັ້ນ ແລ້ວກໍພະຍາຍາມຍ້ອງຍໍ ພະຍາຍາມປັ່ນປ່ວນສະໝອງເຂົາເຈົ້າ ຢາກໃຫ້ເຂົາເຈົ້າຫັ້ນລົບລ້າງ ຢາກໃຫ້ເຂົາເຈົ້າເອົາພາສາອັງກິດອອກ ແຕ່ວ່າເອົາພາສາຫວຽດນາມຫັ້ນເຂົ້າໄປສອນແທນ. ອັນນີ້ຊື່ວ່າຂ້າພະເຈົ້າກໍໄດ້ຂ່າວເປົ່າປີມາແບບຊັ້ນ ແລ້ວກໍໃຫ້ພໍ່ແມ່ພີ່ນ້ອງລາວເຮົາທີ່ເປັນກະບອກສຽງຢູ່ຕ່າງປະເທດ ຕິດຕໍ່ພົວພັນກັບສາຍຂອງພວກທ່ານຢູ່ພາຍໃນປະເທດ ແລ້ວກໍສືບເບິ່ງນຳກັນເນາະ ແລ້ວກໍມາເປີດເຜີຍແບໃຫ້ ເວົ້າໃຫ້ຄົນລາວເຮົາໄດ້ຮັບຮູ້ ໄດ້ເຂົ້າໃຈນຳກັນວ່າ ແຜນການອັນເລິກແລບໃນການທີ່ຫວຽດນາມຕ້ອງການກືນກິນປະເທດລາວເປັນຫົວເມືອງຂຶ້ນຂອງເຂົານີ້ນະ ມັນມີມາຫຼາຍຮ້ອຍປີແລ້ວເນາະ. ຈັ່ງຊັ້ນ ເຮົາຈະໃຫ້ມັນສຳເລັດຢູ່ໃນຍຸກນີ້ບໍ່ ຕາມແຜນການຂອງເຂົາບໍ່ ຫຼືວ່າເຮົາຈະຕ້ອງການໂຮມພະລັງກັນປົກປ້ອງຜືນແຜ່ນດິນຂອງພວກເຮົາໄວ້ໃຫ້ລູກຫຼານເຮົາໃນອະນາຄົດ ເພື່ອໃຫ້ລູກຫຼານເຮົາເກີດມາໃນອະນາຄົດຈະໄດ້ມີຜືນແຜ່ນດິນຢູ່ຕໍ່ໄປເນາະ. ອັນນີ້ມັນກໍຂຶ້ນຢູ່ກັບພວກເຮົາຄົນລາວທັງໝົດ ທັງໃນແລະກໍຕ່າງປະເທດ ທັງໃນແລະກໍນອກປະເທດເນາະ ມີການຮ່ວມໄມ້ຮ່ວມມືກັນ ມີການປະສານງານກັນ ປົກປ້ອງຜືນແຜ່ນດິນໂຕນີ້ ເຮົາຈຶ່ງຈະສຳເລັດເນາະ. ອັນນີ້ຂ້າພະເຈົ້າກະຊິຢຸດຢູ່ນີ້ກ່ອນ ແລ້ວກໍຢາກໃຫ້ຍາເອື້ອຍສາຍສະໝອນເພິ່ນມີຄວາມຄິດຄວາມເຫັນເນາະ ຍາເອື້ອຍສາຍ ກ່ຽວກັບປະເດັນນີ້ ປະເດັນຂອງພວກເຮົາກັບຄູອາສາກັບການສຶກສາໃນ ສປປ ລາວ. ຂໍເຊີນຍາເອື້ອຍ. ເຈົ້າ ຂອບໃຈທ່ານສົມເພັດ. ແມ່ນແຫຼະເນາະ ທ່ານສົມເພັດກໍເວົ້າຄົບໝົດແຫຼະເນາະ ແຕ່ວ່າຂ້າພະເຈົ້າຊິຕື່ມໃສ່ເນາະ ໃນປະເດັນນີ້ນະ ເມື່ອເຫັນແລ້ວມັນກໍເປັນຕາຫົວ ສະແດງວ່າພາກລັດ ຫຼື ລັດຖະບານ ອອກມາສະແດງລະຄອນລິງອີກແບບໜຶ່ງ ທ່ານສົມເພັດ. ແຕ່ກ່ອນເຫັນວ່າມີນາຍຄູອາສາສະໝັກນັບ 8 ຫາ 10 ພັນຄົນ ບໍ່ໄດ້ເຂົ້າເປັນລັດຖະກອນ, ບໍ່ມີເງິນເດືອນກິນ, ແຕ່ໃນເມື່ອພວກເຂົາໄດ້ຮຽນ ແລະ ຈົບເລື່ອງນີ້ມາ ຈຶ່ງພາກັນດູດ ຍອມເສຍສະຫຼະສອນໂດຍບໍ່ໄດ້ເງິນເດືອນ, ບາງຄົນຈົນຮອດ 7-8 ປີເນາະ. ຫຼັງຈາກມີໂຄງການຢາກໃຫ້ທະຫານໄປເປັນຄູສອນແທນ ເພາະບໍ່ມີງົບໃຫ້ຄູອາສາສະໝັກ, ມາບັດນີ້ພັດເຮັດກົງກັນຂ້າມ ໃຫ້ນາຍຄູອາສາສະໝັກ ສ່ວນໃຫຍ່ກໍແມ່ນຜູ້ຍິງສ່ວນຫຼາຍເດີນີ້ ພີ່ນ້ອງເອີຍ, ບໍ່ແມ່ນພາກັນບ້າໝົດແລ້ວບໍ ອັນພວກພັກລັດ ອັນພວກລັດຖະບານຫັ້ນນະ. ເສິກເສືອກໍບໍ່ມີໄດ້ 50 ປີແລ້ວ, ພັດຢາກເກນຄູອາສາສະໝັກໄປປ້ອງກັນປະເທດ. ແນ່ນອນ, ຕາມທີ່ພວກເຮົາຮູ້ເຫັນ, ພວກທະຫານ, ຕຳຫຼວດ ພາກັນລາອອກ ຫຼື ໂຕນຄ້າຍຫຼາຍ ເພາະເງິນບໍ່ພໍກິນ. ເງິນຢ່າງໃດກໍຕາມ, ມັນບໍ່ແມ່ນແນວທີ່ຈະໃຫ້ຄູອາສາສະໝັກໄປເປັນທະຫານ, ບໍ່ແມ່ນແນວ. ພີ່ນ້ອງເອີຍ, ນີ້ແລ້ວພັກລັດສ້າງໃຫ້ປະເທດຊາດລົ້ມຈົມໄປແຕ່ລະມື້ແຕ່ລະວັນ, ໃຫ້ພາກັນລຸກຂຶ້ນ ຫຼື ຕັ້ງຄະນະຕໍ່ສູ້ແບບໃດແບບໜຶ່ງ ພີ່ນ້ອງເອີຍ, ຕໍ່ຕ້ານລົບລ້າງອຳນາດຜະເດັດການຄອມມິວນິດລັດທິຂອງພວກນີ້ ທີ່ວ່າເປັນຕົວຕັ້ງຕົວຕີເນາະ, ແບບພວກພັກປະຊາຊົນປະຕິວັດລາວນີ້ ທີ່ເຂົາເຈົ້າໄດ້ເອົາລັດທິຄອມມິວນິດມາປົກຄອງປະເທດລາວເຮົາເນາະ. ຈາກແຜ່ນດິນລາວອອກໄປ ໃຫ້ມັນອອກໄປໄກ, ອອກຄລິບຫຼາຍໆ, ພວກພີ່ນ້ອງພາກັນເຮັດຄລິບອອກ, ອອກຄລິບຫຼາຍໆ, ຖ່າຍຮູບພາບທີ່ພວກພັກລັດເຮັດຜິດ ແລະ ບໍ່ທ່ຽງທຳອອກມາຫຼາຍໆເດີ, ໃຫ້ປະຊາຊົນ ແລະ ຊາວໂລກຮູ້ຄວາມຈິງໃນການກອບໂກຍທຳລາຍຂາຍຊາດຂອງພວກພັກປະຊາຊົນປະຕິວັດລາວນີ້. ໃຫ້ພວກປະຊາຊົນທີ່ບໍ່ພໍໃຈໃນການກະທຳ, ໃນຄວາມຜິດ ແລະ ບໍ່ຊອບທຳຂອງພວກພັກລັດນີ້ ພາກັນຖ່າຍຮູບພວກເຂົາອອກມາພາກັນປະຈານ. ແມ່ນສິ່ງທີ່ພວກທ່ານ ແລະ ພວກເຮົາພາກັນເຮັດ, ຕ້ອງເຮັດຕໍ່ໄປພີ່ນ້ອງ. ກໍຂໍຂອບໃຈເນາະ ພີ່ນ້ອງທຸກທ່ານທີ່ໄດ້ມີຄວາມກ້າຫານ ໄດ້ເຮັດຄລິບອອກມາວ່າບໍ່ດີໃຈໃຫ້ເຈ້ຈີນຫີນຫໍ່ເນາະ ຫຼືວ່າຫຼາຍແນວທຸກປະເພດ ເລື່ອງອັນນັ້ນ ນ້ຳປະປາບໍ, ເລື່ອງໄຟບໍ, ເລື່ອງໄຟຟ້າ, ເລື່ອງຫຍັງກະຢ່າ, ພວກທ່ານມີຄວາມກ້າຫານເຮັດຄລິບນີ້ອອກມາດີທີ່ສຸດ. ເພື່ອວ່າຫຍັງ? ເພື່ອວ່າພວກທ່ານເອງຫັ້ນແຫຼະ ກັບຊີວິດຂອງພວກທ່ານ ເພື່ອຊິຈະເລີນກ້າວໜ້າ. ຄັນພວກທ່ານມາປະຈານ ກັບພວກເຮົາຢູ່ທາງນອກ ກະເປັນກະບອກສຽງ ກະເພື່ອຊິໄປເປັນກະບອກສຽງຕື່ມຕໍ່ໃຫ້ພວກທຸກຄົນທີ່ວ່າບໍ່ມີໂອກາດທີ່ໄດ້ເຫັນຄລິບເນາະ ແລະ ພວກເຮົາກະເປັນກະບອກສຽງ ແລະ ກະຂະຫຍາຍຄລິບນີ້ອອກໄປໃຫ້ພວກທ່ານນັ້ນໄດ້ເຫັນວ່າ ດຽວນີ້ເມືອງລາວນັ້ນມີບັນຫາແທ້ແນ່ນອນ ແລະ ບໍ່ມີເສລີພາບ, ບໍ່ມີສິດທິມະນຸດ, ບໍ່ມີປະຊາທິປະໄຕ. ໂຕນີ້ພວກເຮົາຕ້ອງໃຫ້ມັນແນ່ນອນຫົວໃຈຂອງພວກທ່ານວ່າ ພວກເຮົາຕ້ອງການຫຍັງ. ພວກເຮົາມາຕໍ່ສູ້ຢູ່ນອກປະເທດ, ພວກເຮົາເປັນກະບອກສຽງເນາະ. ຂ້າພະເຈົ້າກັບທ່ານສົມເພັດເນາະ ເປັນສຽງກະບອກສຽງປະຊາທິປະໄຕລາວເນາະ ກັບຄະນະ. ບໍ່ແມ່ນຕໍ່ສູ້ຫຍັງໃດພວກທ່ານ, ຕໍ່ສູ້ໃຫ້ມັນລຶບລ້າງລັດທິຄອມມິວນິດຜະເດັດການນີ້ອອກໄປ ເພື່ອໃຫ້ມີສິດທິມະນຸດ ແລະ ເພື່ອໃຫ້ມີເສລີພາບ ແລະ ມີປະຊາທິປະໄຕ. ພັກການເມືອງໃຫ້ມີຫຼາຍພັກ ເພື່ອຈະໄດ້ຄອງປະເທດໃຫ້ມີຄວາມຢູ່ເຢັນເປັນສຸກເນາະ ເທົ່ານັ້ນແຫຼະເນາະ. ແຕ່ວ່າຂ້າພະເຈົ້າກໍຊິເວົ້າຕື່ມອີກ ທ່ານສຸເພັດເນາະ ເຮົາບໍ່ມີເວລາຫຼາຍ ແຕ່ວ່າຂ້າພະເຈົ້າຊິເວົ້າຕື່ມໜ້ອຍໜຶ່ງເນາະ ປຸກລະດົມ ໂດຍ ເຊີນ ເຊີນ ຕາມສະບາຍ ເຈົ້າ ປຸກລະດົມພວກພີ່ນ້ອງນີ້ນະ ວ່າພີ່ນ້ອງທີ່ວ່າຖືກພວກລັດຖະບານທີ່ອວນເອົາພວກທ່ານນີ້ນະ ໄປເປັນທະຫານນັ້ນນະ ຜູ້ຊາຍນີ້ຜູ້ຍິງກໍຢ່າເນາະ ແຕ່ວ່າຈຸດປະສົງ ທ່ານສຸເພັດເວົ້າຖືກແລ້ວ ບາງທີເຂົາມີຈຸດປະສົງ ເຂົາມີຈຸດໝາຍ ເຂົາເຮັດ ເຂົາ ແລະ ຂ້າພະເຈົ້າຊິເວົ້າອີກວ່າ ພັກລັດນີ້ນະ ພັກປະຊາຊົນປະຕິວັດລາວ ເຂົາບໍ່ໄດ້ໂງ່ເດີ. ຂ້າພະເຈົ້າໄດ້ຍິນຫຼາຍຄົນເວົ້າວ່າພັກລັດໂງ່ ເຂົາບໍ່ໄດ້ໂງ່ພີ່ນ້ອງ ເຂົາບໍ່ໄດ້ໂງ່ ເຂົາສະຫຼາດ. ພວກເຮົາຕ້ອງເວົ້າວ່າເຂົາສະຫຼາດ. ເພື່ອວ່າຫຍັງ? ຄວາມສະຫຼາດຂອງເຂົາຫັ້ນແຫຼະ ຊິພາໃຫ້ປະເທດເຮົາລົ້ມຈົມ ແລະ ເຮົາຕ້ອງສະຫຼາດກ່ອນເຂົາອີກ. ຄວາມສະຫຼາດຂອງເຮົາແມ່ນ ພວກເຮົາຕ້ອງພາກັນຕໍ່ສູ້ ເພື່ອໃຫ້ປະເທດເຮົາມີປະຊາທິປະໄຕ, ເພື່ອບໍ່ໃຫ້ພັກລັດນັ້ນມາຂົ່ມເຫງພວກເຮົາ. ພວກພັກລັດເຂົາສະຫຼາດເດີ້ ພວກທ່ານຢ່າຊິເວົ້າເຂົາໂງ່. ທຸກສິ່ງທີ່ເຂົາເຮັດອອກມາ, ທຸກສິ່ງທີ່ເຂົາມີຈຸດປະສົງນຳສະໝອງຂອງເຂົາ, ທຸກສິ່ງທີ່ເຂົາຄິດ, ທຸກສິ່ງທີ່ເຂົາເຮັດ, ທຸກສິ່ງທີ່ເຂົາເວົ້າ, ເຂົາມີໂຄງການ ແລະ ເຂົາໄດ້ຕຽມພ້ອມແລ້ວ. ມັນບໍ່ແມ່ນເຂົາໂງ່, ແມ່ນເຂົາສະຫຼາດ ເພື່ອເຂົາຢາກໃຫ້ປະເທດເຮົາຢູ່ໃນອຳນາດຂອງເຂົາ, ເພື່ອໃຫ້ຢູ່ໃນກ້ອງມືຂອງເຂົາ, ເພື່ອໃຫ້ເຂົາໄດ້ເປັນ ຢູ່ດີກິນດີ ແລະ ເພື່ອໃຫ້ຫົວໜ້າຂອງເຂົານັ້ນໄດ້ຮັບຜົນສຳເລັດເນາະ. ຫົວໜ້າຂອງເຂົາແມ່ນໃຜ? ກໍແມ່ນພວກຄອມມິວນິດແກວແດງ ໂຮຈິມິນເນາະ. ເຈັກບໍ່ເວົ້າມາແລ້ວ, ເຈັກມັນເປັນພວກໜຶ່ງອີກແລ້ວ ເສດຖະກິດ ໂຕນີ້ມັນກະບໍ່ມີບັນຫາ ພວກເຈັກນີ້, ແຕ່ວ່າເຈັກມັນກະຢາກລົ້ມເຫຼວແລ້ວດຽວນີ້, ມັນກະ ຂ້າພະເຈົ້າບໍ່ເວົ້າມາເລື່ອງນີ້ ເພາະວ່າມັນບໍ່ໄດ້ຢູ່ໃນປະເດັນເນາະ. ແຕ່ວ່າກໍໃຫ້ພີ່ນ້ອງຮູ້ຈັກຄືກັນວ່າ ປັດຈຸບັນນີ້ນະ ມັນປັ່ນປ່ວນຫຼາຍບ້ານເຮົາ. ເຈັກກໍມີບັນຫາ, ຣັດເຊຍກໍມີບັນຫາ, ແຕ່ວ່າຣັດເຊຍມາເຂົ້າກັບຄົນລາວ. ໂຕນີ້ແຫຼະພີ່ນ້ອງ, ຣັດເຊຍແມ່ນຈອມໂຈນສຸດທີ່ສຸດເລີຍ. ກໍຍັງວ່າປະເທດລາວ ທອງລຸນ ປະທານປະເທດເນາະ ຮັບເອົາພວກຣັດເຊຍນີ້ມາເປັນເພື່ອນ, ມາເປັນໝູ່ຮ່ວມທາງ. ໃຫ້ພີ່ນ້ອງຄິດຄັກໆແດ່ພີ່ນ້ອງ, ພວກພີ່ນ້ອງນຳຂ່າວແດ່, ພວກພີ່ນ້ອງທີ່ມີຄວາມຮູ້, ພວກພີ່ນ້ອງທີ່ເຮັດຢູ່ໃນອອນລາຍ, ລູກຫຼານທຸກຄົນ, ຂ້າພະເຈົ້າຂໍຮ້ອງເນາະ ໃຫ້ພວກທ່ານ ນອກຈາກການຂາຍເຄື່ອງອອນລາຍແລ້ວ, ພວກທ່ານມີໂອກາດເດ້ເນາະ, ພວກທ່ານຢູ່ໃນເລື່ອງ ຢູ່ໃນອາກາດ, ພວກທ່ານຢູ່ໃນອາກາດ, ພວກທ່ານມີໂອກາດ ແລ້ວກໍພາໃຫ້ກັນເບິ່ງແດ່, ເບິ່ງຂ່າວນອກປະເທດ, ຂ່າວໃນປະເທດ, ວ່າດຽວນີ້ປະເທດລາວເຮົາມັນຢູ່ໃນຄັບຂັນ. ພວກທ່ານຂາຍເຄື່ອງຢູ່, ພວກລູກນ້ອງ ພີ່ນ້ອງລູກຫຼານເນາະ, ຂາຍໄດ້, ແຕ່ວ່າມື້ໜຶ່ງມາ ຄັນປະເທດລາວເຮົາຕົກຢູ່ໃນຄັບຂັນຫັ້ນນະ, ກໍປະຊາຊົນເຂົາເຈົ້າກໍຊິທຸກຍາກຄືເກົ່າ, ທຸກຍາກແລ້ວເຂົາເຈົ້າກໍຊິຊື້ເຄື່ອງທ່ານບໍ່ໄດ້ຄືເກົ່າ, ເຫັນບໍ່? ເພາະສະນັ້ນແລ້ວຕ້ອງພາກັນຕໍ່ສູ້. ພວກອອນລາຍນີ້ ຂ້າພະເຈົ້າເຫັນວ່າອະນາຄົດ ພວກປະເທດຊາດນີ້ນະ ອາດຊິມີຄວາມຫວັງນຳພວກອອນລາຍຄືກັນເດີ້ທ່ານສົມເພັດ, ເພາະວ່າເຂົາເຈົ້ານີ້ ເຂົາເຈົ້າຄວາມຮູ້, ແຕ່ວ່າເຂົາເຈົ້າມີໂອກາດໄດ້ຮູ້ຈັກວ່າສິ່ງແວດລ້ອມເປັນຈັ່ງໃດເນາະ, ການປະສົບການຂອງເຂົາເຈົ້າ, ໂຕນີ້ແຫຼະສຳຄັນທີ່ສຸດ. ເຮົາບໍ່ຈຳເປັນຮຽນຮອດຂັ້ນສູງກໍໄດ້ນະ ເລື່ອງນີ້, ເລື່ອງປະສົບການນີ້ນະ. ຄັນຜູ້ໃດປະສົບການມາແລ້ວ, ຜ່ານທຸກ, ຜ່ານຄວາມທຸກ, ຜ່ານຄວາມຍາກ, ຜ່ານຄວາມລຳບາກມາ, ມື້ໜຶ່ງພວກທ່ານຕ້ອງຢາກໄດ້ດັບໄດ້ດີ. ໂຕນີ້ຕ້ອງປ່ຽນແປງປະເທດໄດ້ແນ່ນອນ, ເຫັນບໍ່? ເພາະສະນັ້ນແລ້ວຕ້ອງໃຫ້ທຸກຄົນພາກັນລຸກຂຶ້ນມາ. ຜູ້ໃດທໍ້ຖອຍ, ພວກນັກຕໍ່ສູ້ທັງຫຼາຍເຄີຍຕໍ່ສູ້ຢູ່ເມືອງນອກປະເທດ, ເຄີຍຕໍ່ສູ້ ແລະກໍຕໍ່ມາປັດຈຸບັນນີ້ພາກັນທໍ້ຖອຍຫົວໃຈວ່າ ໂອ້ຍ ບໍ່ມີຫຍັງດອກ ເມືອງລາວມັນເປັນໄປບໍ່ໄດ້ດອກ, ບໍ່ຕ້ອງຕໍ່ສູ້ດອກ, ຂ້ອຍເຊົາສູ້ແລ້ວ, ຂ້ອຍບໍ່ໄດ້ຫຍັງດອກ. ນ້ອງ ພີ່ນ້ອງຄິດຜິດ. ພວກພີ່ນ້ອງພາກັນຄິດຜິດແບບນີ້, ຕ້ອງມາສູ້ຊ່ອຍກັນ. ແມ່ນເຖິງວ່າພີ່ນ້ອງບໍ່ສູ້, ແຕ່ວ່າພີ່ນ້ອງກໍຕ້ອງໃຫ້ກຳລັງໃຈຜູ້ເຂົາສູ້, ແທນທີ່ຊິມາເວົ້ານຳຜູ້ນັກຕໍ່ສູ້ຫັ້ນນະວ່າ ໂອ້ຍ ມັນເປັນໄປບໍ່ໄດ້ດອກ, ເມືອງລາວມັນເສຍແລ້ວ, ມັນລົ້ມຈົມແລ້ວ, ເຂົາເອົາໄປແລ້ວ, ແກເອົາໄປແລ້ວ, ເຈັກເອົາໄປແລ້ວ. ບໍ່ເວົ້າພີ່ນ້ອງ. ຄັນເຮົາເວົ້າແບບນີ້ ໝາຍຄວາມວ່າເຮົາໃຫ້ພອນ, ເຮົາບໍ່ຕ້ອງໃຫ້ພອນວ່າເຮົາເສຍແລ້ວ, ເຮົາຕ້ອງໃຫ້ພອນເຮົາເອງວ່າເຮົາໄດ້ສະເໝີ, ເຮົາຊະນະແລ້ວ. ເພາະສະນັ້ນແລ້ວ ມື້ໜຶ່ງເມືອງລາວຕ້ອງເປັນຂອງເຮົາ. ເພື່ອວ່າຫຍັງ? ເພື່ອໃຫ້ປະເທດຊາດນີ້ກາຍເປັນປະເທດທີ່ມີປະຊາທິປະໄຕ ແລະ ລູກຫຼານທັງຫຼາຍນະ ຕ້ອງພາກັນລຸກຂຶ້ນມາ, ບໍ່ຕ້ອງຢ້ານ, ຈັ່ງໃດກໍຊິຕາຍແລ້ວນະ, ຈັ່ງໃດກໍທາງຕັນແລ້ວ. ລຸກຂຶ້ນມາຕໍ່ສູ້ພີ່ນ້ອງ, ສູ້ຕໍ່ໄປ, ບໍ່ຕ້ອງຢ້ານ.